ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວປະກິນນະກະສາລະທຳ ສົນທະນາທຳຕາມສົມຄວນ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວາສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ເອົາມືລົງກັນກໍໄດ້ເນາະ. ມື້ນີ້ກະວັນທີ 3 ເດືອນ 2 ປີ 2026 ໄດ້ເດີນທາງມາຮອດບ້ານນາຊອນ ເມືອງປາກງື່ມ ນະຄອນຫຼວງວຽງຈັນ. ຜ່ານມາຈັກແຂວງແລ້ວ? ສາລະວັນ, ສະຫວັນນະເຂດ, ຄຳມ່ວນ, ບໍລິຄຳໄຊ, ນະຄອນຫຼວງ, ແຂວງທີຫ້າແລ້ວເນາະ. ແຂວງທີຫ້າແລ້ວ ພວກເຮົາຮ່ວມກັນເດີນຈາລິກມາ ໃຊ້ເວລາໄປ 40 ກວ່າມື້ ມາຮອດເຂດນະຄອນຫຼວງວຽງຈັນແລ້ວ. ຈັ່ງກໍເຫັນແມ່ອອກຕໍ່ ບາງຄົນເຫັນຖາມມາເວົ້າ ໂອ້ຍ ຂ້ານ້ອຍລະຄິດຮອດອາຈານ ເພິ່ນວ່າ ບໍ່ໄດ້ໄປຫາອາຈານຈັກເທື່ອ. ໂອ້ຍ ຢ່າໄປເວົ້າເຖາະ ກໍເລີຍວ່າ ຄັນຄິດຮອດກໍ ໂອ້ຍ ຢູ່ໄກປານໃດເຂົາກໍໄປເນາະ ແມ່ຄຳໄສ. ຄັນແມ່ນໃຈປະສົງສ້າງ ກາງດົງກະວ່າທົ່ງ ບາດວ່າໃຈຂີ້ຄ້ານ ແມ່ນຫຍັງຕໍ່ແມ່ມອນ? ກາງທົ່ງກະວ່າດົງ. ແມ່ນແທ້ໆເນາະ. ແມ່ນແບບນີ້ອີ່ຫຼີເດ້ນີ້ນະ. ແຕ່ກໍຍັງດີ ມາໃຫ້ກຳລັງໃຈຄູບາອາຈານ ອ້າຍຈົວອ້າຍເນນ. ອ້າຍຈົວອ້າຍເນນນີ້ ຕອນເຫັນນ້ຳປານະມີກຳລັງໃຈດີ ມີແຮງເນາະ ມີແຮງໄປຕໍ່. ຍັງບໍ່ເຫັນອົງໃດທໍ້ຖອຍເລີຍເດ້ນີ້ເດ້ ອັນຍ່າງມາ 40 ກວ່າມື້ນີ້ ຍັງບໍ່ເຫັນອົງໃດທໍ້ຖອຍ ສະແດງວ່າກຳລັງໃຈເຂົາເຈົ້າດີ. ກະຈະຮ່ວມກັນສົນທະນາທຳເນາະ ຄ່ຳຄືນນີ້. ແລະ ກ່ອນພວກເຮົາຈະໄດ້ສົນທະນາກັນ ກະຢາກຈະນຳເລື່ອງລາວການສົນທະນາທຳກັນໃນສະໄໝພຸດທະການມາເວົ້າສູ່ເຮົາຟັງກັນ. ການສົນທະນາທຳນີ້ບໍ່ແມ່ນມີແຕ່ພວກເຮົາເດ້ ພະພຸດທະເຈົ້າ ຫຼືແມ້ແຕ່ເທວະດາ ເຂົາກະມີການເຂົ້າໄປສົນທະນາທຳກັນຄືກັນ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ມີເທວະດາຕົນໜຶ່ງໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າແລ້ວກະໄດ້ກາບຖວາຍບັງຄົມ ຢືນຢູ່ບ່ອນສົມຄວນ ກ່າວຄາຖາໜຶ່ງອອກມາ ເກນະສຸພະຫະໂຕໂລໂກ ເກນະສຸປະລິວາລິໂຕ ເກນະສັນເລນະໂອຕິນໂນ ກິດສະທູປາຍິໂຕ ສະທາ. ຈື່ໄດ້ບໍ່? ອາຈານສຸພົນເພິ່ນເວົ້າມື້ຄືນນີ້ ສາມລອບໃຫ້ຈື່ພຸ້ນ. ອີກລອບໜຶ່ງເດີ. ເກນະສຸພາຫະໂຕໂລໂກ ເກນະສຸປະລິວາລິໂຕ ເກນະສັນເລນະໂອຕິນໂນ ກິດສະທູປາຍິໂຕ ສະທາ. ຈື່ບໍ່? ໂອ້ ທາງຫຼັງເພິ່ນຈື່ແຫຼະ. ອີກຮອບໜຶ່ງເນາະ. ເກນັດສຸ ພາຫະໂຕ ໂລໂກ ເກນັດສຸ ປະລິວາລິໂຕ ເກນະ ສັນເລນະ ໂອຕິນໂນ ກິດສະທູປາຍິໂຕ ສະທາ. ອັນນີ້ເປັນຄຳເວົ້າຂອງເທວະດາກ່ອນເດ້ນີ້. ເປັນຄຳຖາມເນາະ. ເຫັນວ່າເກນະ ກິງສຸ ກິງ ກະທັງ ພວກນີ້ ໃຫ້ເຂົ້າໃຈໄດ້ເລີຍວ່າມັນເປັນຄຳຖາມເນາະ. ເກນັດສຸ ພາຫະໂຕ ໂລໂກ ສັດໂລກຖືກອີ່ຫຍັງກຳຈັດນໍ? ໂລໂກນີ້ແປວ່າໂລກ ແຕ່ຄວາມໝາຍກໍຄືສັດໂລກ. ສັດໂລກຖືກອີ່ຫຍັງກຳຈັດ? ເກນັດສຸ ປະລິວາລິໂຕ ສັດໂລກຖືກອີ່ຫຍັງແວດລ້ອມນໍ? ພຸ້ນນະ. ປະລິວາລະ ປະລິວານ ປະລິວານ ບໍລິວານ ເຄີຍໄດ້ຍິນບໍ່? ບໍລິວານຄືຫຍັງແມ່ນບໍ່? ບໍລິວານ ຜູ້ທີ່ແວດລ້ອມໄປ. ພາສາບາລີວ່າປະລິວາລະ ພາສາລາວເອີ້ນບໍລິວານ. ປະລິວານ ຫຼື ບໍລິວານນັ້ນແຫຼະເນາະ. ແມ່ນອີ່ຫຍັງແວດລ້ອມ ຖືກອີ່ຫຍັງແວດລ້ອມສັດໂລກນີ້ນະ? ເກນະ ສັນເລນະ ໂອຕິນໂນ ສັດໂລກຖືກອີ່ຫຍັງນໍ ສຽບແທງຢູ່. ແມ່ນອີ່ຫຍັງສຽບແທງພວກເຮົາຢູ່ຕອນນີ້? ຂົນຕາບໍ ຫຼືຈັ່ງໃດຫັ້ນນະ? ເພິ່ນຕໍ່ຂົນຕາຍາວໂພດ ມັນເລີຍສຽບ ເລີຍສົງໄສເນາະ ເລີຍສົງໄສ. ຜູ້ຕໍ່ຂົນຕາກໍຈັບຕາກັບບາດນີ້. ອາດຕະມາບໍ່ຮູ້ນຳເດີ ອາດຕະມາເວົ້າໄປຕາມເລື່ອງຕາມລາວຊື່ໆເດ້. ສຸດທ້າຍເດ້ ກິດສະທູປາຍິໂຕ ສະທາ ສັດໂລກຖືກອີ່ຫຍັງເຜົາລົນຕະຫຼອດການທຸກເມື່ອນໍ ເພິ່ນວ່າ. ພໍຈື່ໄດ້ບໍ່ແມ່ໝອນ? ຄຳແປ ຈື່ໄດ້ບໍ່ຄຳແປ? ບໍ່ຈື່ພາສາບາລີບໍ່ເປັນຫຍັງ ໃຫ້ຈື່ຄຳແປ ເປັນຄຳຖາມເດ້. ຄັນບໍ່ຈື່ຄຳຖາມ ຈະຈື່ຄຳຕອບໄດ້ຍາກເດ້ເນາະ. ຈື່ເນາະ. ໜຶ່ງ ສັດໂລກຖືກອີ່ຫຍັງກຳຈັດແລ້ວ? ສອງ ສັດໂລກຖືກອີ່ຫຍັງແວດລ້ອມແລ້ວ? ສາມ ສັດໂລກອັນລູກສອນຄືອີ່ຫຍັງນໍສຽບແທງຢູ່? ສີ່ ສັດໂລກຖືກອີ່ຫຍັງເຜົາລົນຢູ່ຕະຫຼອດການທັງປວງ? ຈື່ເນາະ. ກຳຈັດ, ແວດລ້ອມ, ສຽບແທງ, ເຜົາລົນ. ເອີ ບໍ່ຍາກນີ້ນະ. ຈື່ໄດ້ບໍ່? ກຳຈັດ, ແວດລ້ອມ, ສຽບແທງ, ເຜົາລົນ. ຈື່ໄດ້ແລ້ວ. ບໍ່ຍາກ. ພະຜູ້ມີພະພາກເຈົ້າໄດ້ຍິນຖ້ອຍຄຳຂອງເທວະດາແລ້ວ ກໍເລີຍຕອບຄຳຖາມດ້ວຍຄາຖາຄືກັນ. ຄຳກລອນເອີ້ນວ່າຄາຖາເດີແມ່ໝອນເດີ. ເວລາເພິ່ນລົມກັນ ລົມກັນເປັນກາບເປັນກອນ. ພະພຸດທະເຈົ້າກໍຕອບເປັນກາບເປັນກອນຄືກັນ. ມັດຈຸນາປະຫະໂຕໂລໂກ ຊະລາຍະປະລິວາລິໂຕ ຕັນຫາສັນເລນະໂອຕິນໂນ ອິດສາທູປາຍິໂຕ ສະທາ. ຈື່ໄດ້ບໍ່? ຜູ້ໃດຈື່ຊິໃຫ້ລາງວັນມື້ນີ້ ມະຂາມປ້ອມໜ່ວຍໜຶ່ງ. ຄັນບໍ່ຈື່ບໍ່ໄດ້ເດີ. ອີກບາດໜຶ່ງເດີ. ມັດຈຸນາພາຫະໂຕໂລໂກ ຊະລາຍະປະລິວາລິໂຕ ຕັນຫາສັນເລນະໂອຕິນໂນ ອິດສາທູປາຍິໂຕ ສະທາ. ບໍ່ຮອດສາມແລ້ວ ເອົາສອງລອບພໍ. ແປວ່າຈັ່ງໃດ? ແປວ່າ ສັດໂລກຖືກມັດຈຸລາດ ຖືກມັດຈຸຄືຄວາມຕາຍ ກຳຈັດແລ້ວ. ມັດຈຸນາພາຫະໂຕໂລໂກ ອັນມັດຈຸກຳຈັດແລ້ວ. ຊະລາຍະປະລິວາລິໂຕ ສັດໂລກຖືກຄວາມແກ່ຊະລາແວດລ້ອມແລ້ວ. ຕັນຫາສັນເລນະໂອຕິນໂນ ສັດໂລກ ອັນລູກສອນຄືຕັນຫາສຽບແທງແລ້ວ. ອິດສາທູປາຍິໂຕ ສັດທາ ສັດໂລກຖືກຄວາມຢາກເຜົາລົນຢູ່ຕະຫຼອດການທຸກເມື່ອ. ອັນນີ້ເປັນຄຳຕອບ. ຈື່ບໍ່ ແມ່ໝອນ? ມັດຈຸ ຊະລາ ຕັນຫາ ອິດສາ. ເອົາອີກລອບໜຶ່ງ. ມັດຈຸ ຊະລາ ຕັນຫາ ອິດສາ. ເຮົາໄປຟັງທຳໃສກະຢ່າເດີແມ່ໝອນເດີ. ຫຼັກການຄືເຂົາຈົ່ງຈື່ຫົວຂໍ້ຂອງເພິ່ນທີ່ຈະເອົາມາເວົ້າ. ດຳເນີນເລື່ອງອາດຈະຈື່ໄດ້ບໍ່ຈື່ໄດ້ ແຕ່ຫົວຂໍ້ຕ້ອງຈື່ ແລະ ສະຫຼຸບໃຫ້ໄດ້ປະໂຫຍດ. ເພິ່ນເອົາປະໂຫຍດຫຍັງມາໃຫ້ເຮົາເວລາເພິ່ນສະແດງທຳໃນຄັ້ງຄາວນັ້ນໆ. ຄັນເຮັດແບບນີ້ບໍ່ໄດ້ ກໍຈະເປັນແບບນີ້ເລື້ອຍໄປ. ເປັນແບບໃດລະ? ແບບນີ້ແຫຼະ ປຶກໆນີ້ແຫຼະ ແມ່ນບໍ່? ຢ່າຄຽດເດີ ວ່າປຶກກໍໄດ້ ກໍປຶກແທ້ນະ. ຜູ້ເວົ້າກໍປຶກເນາະ. ມາ ເອົາຄຳຖາມກັບຄຳຕອບມາຫາກັນ. ໄອ້ເຈົ້ານ້ອຍຢູ່ທາງຫຼັງນີ້ມີຄຳຖາມບໍ່ ໄອ້ເຈົ້ານ້ອຍ? ມີບໍ່ ຢູ່ທາງຫຼັງອາຈານນີ້? ຄັນບໍ່ມີຢ່າຊຸບຊິບດັງຫຼາຍ. ຟັງຄຳຖາມຂອງເທວະດາ ແລະ ພະພຸດທະເຈົ້າຕອບ. ພະພຸດທະເຈົ້າຕອບເທວະດາແນວໃດ? ເທວະດາຖາມຂໍ້ທີໜຶ່ງເລີຍ, ສັດໂລກຖືກອີ່ຫຍັງກຳຈັດແລ້ວ? ພະຜູ້ມີພະພາກເຈົ້າຕອບວ່າ ສັດໂລກຖືກມັດຈຸກຳຈັດແລ້ວ. ສັດໂລກຖືກຄວາມຕາຍກຳຈັດ. ຄຳວ່າສັດໂລກກໍຄືນັບຕັ້ງແຕ່ເບື້ອງຕ່ຳສຸດ ອະເວຈີ ຂຶ້ນມາ ສູງສຸດພະວັກຄະພົມລົງມາ ແມ່ນບໍ່? ນັບຕັ້ງແຕ່ອະເວຈີມະຫານະລົກຈົນເຖິງພະວັກຄະພົມ 31 ພົບພູມ ເອີ້ນວ່າສັດໂລກ. ມີບໍ່ສັດໂລກຜູ້ເກີດຂຶ້ນມາແລ້ວບໍ່ຕາຍ? ມີບໍ່? ບໍ່ມີ. ສັດໂລກເກີດຂຶ້ນມາແລ້ວບໍ່ແກ່ນີ້ ອາດຈະພໍຄິດຕາມໄດ້ວ່າ ພວກເທວະດາມັນບໍ່ແກ່ປາກົດຄືເຮົາ. ແຕ່ວ່າເທວະດາຕາຍບໍ່? ຕາຍ. ພົມຕາຍບໍ່? ຕາຍ. ພະພຸດທະເຈົ້າຕາຍບໍ່? ຕາຍ. ຄົນໂງ່ຕາຍບໍ່? ຕາຍ. ຜູ້ໃດບໍ່ຕາຍ? ນັດຖິ ຊາຕັດສະ ອະມະລະນັງ. ເອົາ ລອງເວົ້າເບິ່ງດູ. ນັດຖິ ຊາຕັດສະ ອະມະລະນັງ. ນັດຖິ ຊາຕັດສະ ອະມະລະນັງ. ອີກບາດໜຶ່ງເດີ. ນັດຖິ ຊາຕັດສະ ອະມະລະນັງ. ແປເດີ. ອະມະລະນັງ ຄວາມບໍ່ຕາຍ. ຊາຕັດສະ ຂອງຜູ້ເກີດມາແລ້ວ. ນັດຖິ ບໍ່ມີ. ແປເອົາຄວາມໝາຍບໍ່ນີ້? ຜູ້ເກີດມາແລ້ວບໍ່ຕາຍບໍ່ມີ. ຄັນແປເອົາພະຍັນຊະນະກໍຄື ຄວາມບໍ່ຕາຍຂອງຄົນເກີດມາບໍ່ມີດອກ, ເກີດມາແລ້ວຕ້ອງຕາຍ. ຜູ້ໃດກໍຕາຍເນາະ. ເດັກນ້ອຍຕາຍບໍ່? ຜູ້ໃຫຍ່? ຄົນສະຫຼາດ? ຄົນໂງ່ເຂົາ? ຄົນລ່ຳລວຍ? ຄົນທຸກຍາກ? ໂອ້ຍ ຕາຍກັນໝົດເລີຍ. ພະພຸດທະເຈົ້າເລີຍຕັດໄວ້ແບບນີ້ ແມ່ໝອນຈື່ເນາະ. ທາລາປິຈະເຢວຸດທາ ເຢພາລາເຢຈະປັນດິຕາ ອັດຖາເຈວະທະລິດທາຈະ ສັບເພມັດຈຸປະລາຍະນາ. ທາລາປິ ແມ້ຄົນໜຸ່ມທັງຫຼາຍກໍຕ້ອງຕາຍ. ເຢວຸດທາ ຄົນແກ່ບາດນີ້ ຄົນຜູ້ຈະເລີນ ຜູ້ແກ່ແລ້ວກໍຕ້ອງຕາຍ. ເຢພາລາ ພວກຄົນພານທັງຫຼາຍກໍຕ້ອງຕາຍ. ເຢຈະປັນດິຕາ ພວກບັນດິດນັກປາດກໍຕ້ອງຕາຍ. ອັດຖາ ອັດຖາ ແປວ່າອັດຖາ ຄົນມັ່ງຄັ່ງ. ອັດຖາເຈວະ ຄົນມັ່ງຄັ່ງນຳ ເພິ່ນວ່າ. ທະລິດທາ ຄົນຂັດສົນນຳ. ສັບເພມັດຈຸປະລາຍະນາ ທັງໝົດທັງມວນມີຄວາມຕາຍເປັນທີ່ສຸດ. ມີຄວາມຕາຍເປັນເບື້ອງໜ້າໝົດເລີຍ. ພໍ່ແມ່ອອກກໍມີຄວາມຕາຍເປັນເບື້ອງໜ້າ. ອາດຕະມາເອງກໍມີ ຄວາມຕາຍເປັນເບື້ອງໜ້າ. ເທວະດາ ອິນ ພົມ ຍົມ ຍັກ ມີຄວາມຕາຍເປັນເບື້ອງໜ້າໝົດ. ໂອ້ ພໍ່ໃຫຍ່ນີ້ຮູ້ດີເວີຍ. ສາສະໜາ ເພາະບໍ່ມີການເກີດ ກໍເລີຍບໍ່ມີການຕາຍເນາະ. ເພາະສະນັ້ນເນາະ ເມື່ອເຮົາຮູ້ແບບນີ້ແລ້ວນີ້ນະ ເຮັດຈັ່ງໃດດີລະບາດນີ້? ຜູ້ໃດກໍຕາຍໝົດ ເຮັດຈັ່ງໃດດີ? ຕອນຢູ່ນີ້ໃຫ້ມີຄຸນຄ່າເດ້ເນາະ, ເຮັດຕົວເອງໃຫ້ມີຄຸນຄ່າ. ອີ່ຫຍັງລະຄືຄຸນຄ່າຂອງຊີວິດອະ? ຊີວິດແປວ່າຄວາມເປັນຢູ່ເນາະ, ແປວ່າຄວາມເປັນຢູ່. ແມ່ນຫຍັງຄືຄຸນຄ່າຂອງຊີວິດ? ກໍຄືຄຸນງາມຄວາມດີ, ປະໂຫຍດຕົນ ປະໂຫຍດທ່ານ. ນີ້ເອີ້ນວ່າຄຸນຄ່າຂອງຊີວິດ. ຕໍ່ໃຫ້ເຈົ້າມີຊີວິດຍືນຍາວປານໃດກໍຕາມແຕ່, ອາຈານສຸພົນເພິ່ນເວົ້າມື້ຊວຍນີ້, ທານບໍ່ມີພໍໜ້ອຍ, ສີນບໍ່ມີພໍໜ້ອຍ, ເພິ່ນວ່າ, ພາວະນາທໍ່ກ້ອຍ, ພວກເຈົ້າກໍບໍ່ເຮັດເອົາ. ທານບໍ່ມີພໍໜ້ອຍ, ສີນບໍ່ມີພໍໜ້ອຍ, ພາວະນາທໍ່ກ້ອຍ, ພວກເຈົ້າກໍບໍ່ເຮັດເອົາ. ມີປະໂຫຍດບໍ່ຊີວິດຂອງຄົນແບບນີ້? ທານກໍບໍ່ໃຫ້ຈັກເທື່ອ, ມີແຕ່ຢາກໄດ້ຂອງໝູ່ ບໍ່ຢາກໃຫ້ຈັກເທື່ອ, ແມ່ນບໍ່? ບໍ່ມີການແບ່ງປັນ, ບໍ່ມີປະໂຫຍດຊີວິດຂອງເຂົາ. ສີນບໍ່ມີພໍໜ້ອຍ, ສີນກໍບໍ່ຍອມຮັກສາ, ບໍ່ຄິດຈະເວັ້ນຂາດຈາກການຂ້າສັດລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາເປັນຕົ້ນເລີຍເນາະ, ບໍ່ຄິດເລີຍ. ພາວະນາກໍຄືກັນ, ບໍ່ຄິດແມ້ແຕ່ຢາກໃຫ້ໝູ່ມີຄວາມສຸກ, ບໍ່ອີ່ຕົນ ບໍ່ອີ່ດູກູນາໝູ່ເລີຍ. ເວລາໝູ່ໄດ້ດີມີສຸກ ບໍ່ຊື່ນຊົມຍິນດີນຳໝູ່ເລີຍ. ເວລາພົບພໍ້ອາລົມຕ່າງໆ ບໍ່ມີໃຈເປັນກາງວາງເສີຍອີ່ຫຍັງໄດ້ເລີຍ. ແບບນີ້ນີ້ນະ ຊີວິດເຫຼວເປົ່າ ເພິ່ນວ່າ ອະໂມຄັງ. ອະໂມຄັງກໍຄືບໍ່ມີປະໂຫຍດເລີຍເນາະ, ບໍ່ມີປະໂຫຍດ. ສຸດທ້າຍແມ່ນຫຍັງກຳຈັດ? ພະຍາມັດຈຸລາດກຳຈັດ. ເໝືອນກັບຫຍັງລະ? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ຍະຖາປິກຸມພະກາລັດສະ ກະຕັງມັດຕິກະພາຊະນັງ ຂຸດທະກັນຈະ ມະຫັນຕັນຈະ ຍັນຈະປັກກັງ ຍັນຈະອາມະກັງ ສັບພັງເພທະປະລິຍັນຕັງ ເອວັງມັດຈານະຊີວິຕັງ. ເໝືອນກັບພາຊະນະດິນທີ່ຊ່າງໝໍ້ປັ້ນຂຶ້ນມາແລ້ວ, ຈະຖືກເຜົາໃຫ້ສຸກແລ້ວກໍຕາມ, ຍັງບໍ່ຖືກເຜົາກໍຕາມ, ນ້ອຍກໍຕາມ, ໃຫຍ່ກໍຕາມ, ພາຊະນະທັງໝົດນັ້ນລ້ວນແຕ່ແຕກທຳລາຍເປັນທີ່ສຸດທຸກຢ່າງເລີຍ. ແມ້ຊີວິດຂອງໝູ່ສັດກໍສັນນັ້ນຄືກັນ ເພິ່ນວ່າ. ເຮັດໄຮ່ໃຫຍ່ປານໃດກໍແຕກແມ່ນບໍ່? ບໍ່ແຕກມື້ນີ້ກໍແຕກມື້ໃໝ່, ບໍ່ແຕກມື້ໃໝ່ກໍມື້ຕໍ່ໆໄປ, ປີຕໍ່ໆໄປ, ຈະຄົງທົນຢູ່ນານບໍ່ໄດ້, ຕ້ອງແຕກທຳລາຍເປັນທີ່ສຸດ. ຊີວິດຂອງເຮົາຄືກັນ, ເກີດມາແລ້ວກໍຕ້ອງຕາຍ. ບໍ່ຕາຍຕອນຍັງນ້ອຍກໍຕາຍຕອນໃຫຍ່, ບໍ່ຕາຍຕອນໃຫຍ່ກໍຕາຍຕອນເຖົ້າ, ແຕ່ສຸດທ້າຍຕ້ອງຕາຍທັງໝົດເລີຍ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ມັດຈຸນາພາຫະໂຕໂລໂກ, ສັດໂລກຖືກມັດຈຸ ຄືຄວາມຕາຍນີ້ແຫຼະກຳຈັດແລ້ວ. ຂະໜາດພະພຸດທະເຈົ້າຜູ້ປະເສີດທີ່ສຸດໃນໂລກ ຍັງເຫຼືອຢູ່ບໍ່ຕອນນີ້? ບໍ່ເຫຼືອອີ່ຫຍັງຢູ່ຈັກໜ້ອຍເລີຍ. ເຫຼືອແຕ່ເສດກະດູກຂອງເພິ່ນໜ້ອຍໜຶ່ງທີ່ຍັງຄ້າງຄາຢູ່, ແຕ່ສຸດທ້າຍເສດກະດູກເຫຼົ່ານີ້ກໍຈະຫາຍໄປຈາກໂລກ, ບໍ່ມີເຫຼືອຄືກັນນະ ແມ່ນບໍ່ເດີ? ຊິນັບພາສາຫຍັງ ອັນຜົມງອກໆຂອງພວກເຮົານີ້ເນາະ. ຂະໜາດວ່າກະດູກຂອງພະພຸດທະເຈົ້ານະ ຜູ້ສັ່ງສົມບາລະມີມາເຖິງສີ່ອະສົງໄຂຍິ່ງໃຫຍ່ແສນກັບ, ສຸດທ້າຍຕ້ອງທຳລາຍໝົດ. ເຮົາຕ້ອງຢ່າເສຍດາຍເດີ ຜົມງອກນີ້ເດີ ແມ່ນບໍ່ເດີ? ແທ້ຊະ ແທ້ຄືແມ່ອອກສີ ເຫັນບໍ່? ຍົວະແມ່ອອກສີບວດນີ້ 10 ປີໄດ໋ ແມ່ນບໍ່ນີ້? ປີທີ 10 ໄດ໋ ລາວຈັ່ງຄ່ອຍແຖຜົມລາວ. ເບິ່ງກໍເຫັນແຕ່ງອກມາແຕ່ດົນແລ້ວໄດ໋ລະ. ແຕກປາຍອີກຕ່າງຫາກເນາະແມ່ສີເນາະ. ປານຫຍັງເສຍດາຍ ເສຍດາຍ ເສຍດາຍເຮັດອີ່ຫຍັງນີ້ນະ. ບໍ່ແມ່ນແຕ່ຜົມແມ່ສີດອກ ອາດຕະມາວ່າ ຜົມຫຼາຍຄົນຢູ່ນີ້ນະ. ເສຍດາຍ ເສຍດາຍຫຼາຍ ມັນກະບໍ່ເຫັນໄດ້ປະໂຫຍດອີ່ຫຍັງນະ ອາດຕະມາ. ຄັນເສຍດາຍເງິນເສຍດາຍຄຳ ຍັງໄດ້ຊື້ເຝີກິນເນາະ. ອັນນີ້ເສຍດາຍຜົມງອກໆນີ້ ບ້າ. ບໍ່ຄວນຈະເສຍດາຍເດີ້. ຈົບແລ້ວນີ້ ພະພຸດທະເຈົ້າຕອບໄປແລ້ວເນາະ. ເທວະດາຖາມວ່າແມ່ນຫຍັງກຳຈັດສັດໂລກ? ພະພຸດທະເຈົ້າບອກວ່າ ພະຍາມັດຈຸລາດ ຄືຄວາມຕາຍ. ຂໍ້ທີສອງ ບັດນີ້ ເທວະດາຖາມວ່າ ເກນັດສຸປະລິວາລິໂຕ ສັດໂລກຖືກອີ່ຫຍັງແວດລ້ອມນໍ? ພະຜູ້ມີພະພາກເຈົ້າກໍບອກວ່າ ຊະລາຍະປະລິວາລິໂຕ ສັດໂລກຖືກຄວາມແກ່ຊະລາແວດລ້ອມແລ້ວ. ພົ້ນບໍ່? ພົ້ນຈາກຄວາມແກ່ຊະລາບໍ່ນີ້? ພົ້ນຫຼືບໍ່ພົ້ນ? ບໍ່ພົ້ນ. ຊະລາທຳໂມຫິ ຊະລັງ ອະນະຕິໂຕ ເຮົາມີຄວາມແກ່ຊະລາເປັນທຳມະດາ ຈະລ່ວງພົ້ນໄປບໍ່ໄດ້ເລີຍ. ອາຈານ ບາງຄົນຕາຍແຕ່ຍັງນ້ອຍມັນກໍເຖົ້າຢູ່ຫວາ? ໄອ້ຊະລາບໍ່ແມ່ນການເຖົ້າແບບນັ້ນແມ່ນບໍ່? ຄວາມປ່ຽນແປງເອີ້ນວ່າຊະລາ. ປ່ຽນແປງຈາກສະພາບນີ້ໄປສູ່ສະພາບໃໝ່ເອີ້ນວ່າຊະລາ. ຄວາມແຕກດັບເອີ້ນວ່າຕາຍເນາະ. ສະນັ້ນ ສຽງທີ່ອາດຕະມາເວົ້າອອກໄປນີ້ ອາດຕະມາຟັງເດີ້ ຕັ້ງໃຈຟັງເດີ້. ຍັງໄດ້ຍິນບໍ່? ຕອນນີ້ຍັງໄດ້ຍິນຢູ່ຫວາ ອັນສຽງກ່ອນໜ້ານີ້ນະ? ດັບແລ້ວ ຖືກບໍ່? ເຫັນມືອາດຕະມາແບບນີ້ບໍ່? ຢູ່ໃສ? ມືຢູ່ໃສລະ? ມັນແຕກດັບໄປແລ້ວ ສະພາບຕອນທີ່ຍົກໄວ້ຫັ້ນນະ ຕາແຕກດັບແລ້ວ ໄດ້ມາເກີດຢູ່ພີ້ໃໝ່ອີກແລ້ວ. ສະແດງວ່າມັນຊະລາທີ່ມັນບໍ່ປາກົດໃຫ້ເຮົາເຫັນ ມັນກໍມີຢູ່ ແຕ່ເຮົາບໍ່ທັນມັນ. ຢ່າງເຊັ່ນຄວາມຄິດຂອງເຮົາ ມື້ນີ້ຄິດຢາກຈະກິນເຝີ ຄິດປຶບແຕກດັບແລ້ວ. ຂະໜາດຄວາມຄິດນີ້ນະ ມັນກໍຍັງເກີດຂຶ້ນ ຕັ້ງຢູ່ ດັບໄປ. ຕອນເກີດກໍເອີ້ນວ່າເກີດ ຕອນແຕກດັບກໍເອີ້ນວ່າແຕກດັບ. ໃນຂະນະລະຫວ່າງເກີດກັບແຕກດັບນີ້ເອີ້ນວ່າຊະລາ. ແຕ່ວ່າຊະລາແບບນັ້ນນະ ມັນເປັນປະຕິດສັນນະຊະລາ, ຊະລາຖືກປົກປິດ ມັນບໍ່ປາກົດ. ບໍ່ຈຳເປັນຕ້ອງເວົ້າເຖິງ ຈາກມື້ນີ້ໄປສູ່ມື້ໃໝ່, ຈາກຊົ່ວໂມງນີ້ໄປສູ່ຊົ່ວໂມງໃໝ່, ບໍ່ຈຳເປັນຕ້ອງເວົ້າຮອດ. ມັນປ່ຽນແປງຢູ່ຕະຫຼອດເວລາເລີຍ. ນີ້ເອີ້ນວ່າຊະລາ. ແຕ່ທີ່ພະຜູ້ມີພະພາກເຈົ້າເວົ້າຮອດຄື ຄວາມຊະລາກ່ຽວກັບຮ່າງກາຍນີ້. ປະສົງເອົາໂຕນີ້. ແມ່ອອກຫຍັງ ຊື່ຫຍັງ ແລ້ວກໍອັນແມ່ອອກໃສ່ແວ່ນຕານີ້ ແມ່ອອກດາວນ້ອຍເນາະ. ໂອ້ຍ ຊື່ກໍບັກມ່ວນໆ ລືມເສີຍ. ແມ່ອອກດາວນ້ອຍ ແຕ່ກ່ອນນີ້ເປັນແບບນີ້ບໍ່ແຕ່ກ່ອນ? ອາດຕະມາວ່າມັນຕ້ອງເອາະໆແອະໆກ່ອນນີ້ແຫຼະ. ຈື່ໄດ້ບໍ່? ໄວມີຈັກໄວກໍອາຈານເວົ້າໃຫ້ຟັງ. ໜຶ່ງ ໄວຕອງແຕງ, ສອງ ໄວເຕັງຕຶງ, ສາມ ໄວໂຕ່ງເຕງ, ສີ່ ໄວຕ້ອງຕາຍ. ຈື່ໄດ້ແມ່ຄຳໄຊເດີ້. ເບື້ອງຕົ້ນມັນຕ້ອງແຕ່ງຢູ່ນີ້ນະ ຍ່າງຕ້ອງໆແຕ່ງໆ ໂອ້ຍ ເປັນຕາແພງແທ້ ເພິ່ນວ່າ. ເຫັນບໍ່ ເຮົາຍ່າງກາຍມາມື້ວານ ເຫັນນາງນ້ອຍໆໜຶ່ງ ຕຸ້ຍເອົາປຸຢູ່ຫັ້ນນະ ລາວມາໃສ່ບາດຫັ້ນນະ. ມື້ກ່ອນໜ້າອາຈານເຫັນລາວຢູ່ພະບາດ ລາວໄປຂໍໃຫ້ອັນຍາທ່ານເພິ່ນມັດແຂນໃຫ້. ກິນນົມດີໆ ຕຸ້ຍອຸປຸຢູ່. ເປັນຕາຮັກເນາະ. ອັນນີ້ໄວຕ້ອງແຕ່ງ ອັນນີ້ໄວຕ້ອງແຕ່ງ. ມັນກໍຈະເລີນເຕີບໂຕຂຶ້ນໄປເນາະ 13 14 15 16 ໄປ. ໂອ້ ອັນນີ້ໄວເຕັງຕຶງ ເຕັງຕຶງໄປເບິດ. ລຸ້ນແມ່ຄຳໄສແລ້ວບັດນີ້ ໂຕ່ງເຕງແລ້ວບັດນີ້ ຍານໂຕ່ງເຕງໄປເບິດ ແມ່ນບໍ່? ຄຳເບິ່ງຄາງກະຍານ ເບິ່ງຫູກະຍານ ໜັງຕາກະຍານ ແຂນກະຍານໄປເບິດເລີຍ. ຕຶງຢູ່ບ່ອນດຽວກໍຄືຫູ ຫູຕຶງ. ແມ່ນບໍ່ ແມ່ນບໍ່? ມັນຍານໄປເບິດນີ້. ອັນນີ້ໄວໂຕ່ງເຕງ ສຸດທ້າຍກໍຕ້ອງຕາຍ. ສະແດງວ່າທຸກຄົນຖືກຫຍັງແວດລ້ອມ? ຖືກຄວາມຊະລາແວດລ້ອມແລ້ວແມ່ນ. ພະພຸດທະເຈົ້າຕັດໄວ້ໃນສະຖານທີ່ໜຶ່ງ ທ່ານພະລັດຖະບານເອົາມາເວົ້າ ອາດຕະມາວ່າ ເປັນຄຳເວົ້າທີ່ດີເດ້. ເພິ່ນບອກວ່າ ໂລກອັນຊະລານຳໄປບໍ່ຢັ້ງຢືນ ເພິ່ນວ່າ. ໂລກນີ້ນະ ຄືສັດໂລກນີ້ຖືກຄວາມແກ່ຊະລານຳໄປ ນຳໄປຫາໃສ? ນຳໄປຫາທີ່ສຸດຄືຄວາມຕາຍ ນຳໄປຫາຄວາມຕາຍນັ້ນແຫຼະ. ແຕ່ວ່າຊະລາມັນເປັນໂຕຕ້ອນໄປ ຕ້ອນໄປ ຕ້ອນໄປ. ພະພຸດທະເຈົ້າບອກວ່າ ຍະຖາ ທັນເດນະ ໂຄ ປາໂລ ຄາໂວ ປາເຊຕິ ໂຄຈະລັງ ເອວັງ ຊະລາຈະ ມັດຈຸຈະ ອາຍຸງ ປາເຊນຕິ ປານິນັງ. ແປວ່າ ຄົນລ້ຽງງົວຍ່ອມຕ້ອນຝູງງົວໄປສູ່ທົ່ງສູ່ທ່າ ສູ່ທີ່ຫາກິນດ້ວຍທ່ອນໄມ້ແມ້ສັນໃດ. ເອວັງ ຊະລາຈະ ມັດຈຸຈະ ເຊັ່ນດຽວກັນ ຄວາມຊະລາ ແລະ ຄວາມຕາຍກໍຍ່ອມຕ້ອນເອົາຊີວິດຂອງສັດທັງຫຼາຍໝົດສິ້ນໄປຄືກັນ. ໄອ້ຊະລາເປັນໂຕຕ້ອນໄປ, ມັດຈຸເປັນໂຕກຳຈັດ. ປັດຈຸບັນນີ້ເທົ່າໃດແລ້ວ? ແມ່ອອກຕໍ່ເທົ່າໃດແລ້ວປີນີ້? ປີໃໝ່ລະ 40 ປາຍ 50 ປາຍແລ້ວເດ້ ບໍ່ແມ່ນ 40 ປາຍ ຢ່າຫຼົງຕົວເອງເດ້ ບໍ່ແມ່ນເດ້. ອາຈານ ອັນນີ້ນ້ອງສາວຂ້ານ້ອຍ ເພິ່ນວ່າ ປ້າ ນ້ອງສາວຫຼືເອື້ອຍບໍ່ນີ້ ເປັນນ້ອງສາວເພິ່ນຫັ້ນນະ. ອາດຕະມາບໍ່ຮູ້ວ່າແມ່ອອກອັນຫຍັງ ແລ້ວກໍນ້ອງແມ່ອອກຕໍ່ນະ ບໍ່ ຜູ້ນ້ອຍນະ ແມ່ອອກຈຳປາ. ມັນກໍສັງເກດວ່າຄືເວົ້າຄືກັນແທ້ສອງຄົນນີ້ນະ ວ່າສຸດທ້າຍແລ້ວນ້ອງເພິ່ນນີ້ເອງເນາະ. ເຖິງບາງຄົນນີ້ເບິ່ງເໝືອນບໍ່ແກ່ ເພາະວ່າເປັນຄົນບໍ່ຄ່ອຍຄິດຫຼາຍ, ເປັນຄົນບໍ່ຄ່ອຍຟຸ້ງຊ່ານລຳຄານໃຈ, ເປັນຄົນທີ່ຈິດໃຈຄ່ອນຂ້າງເບີກບານ ກໍຄືວ່າບໍ່ຄ່ອຍເຖົ້າຫັ້ນນະເນາະ. ແຕ່ວ່າມັນກໍຄືເຖົ້ານັ້ນແຫຼະແມ່ນບໍ່? ມັນກໍຄືເຖົ້າ. ສຸດທ້າຍກໍຕາຍ. ເບິ່ງຜົມພວກແມ່ອອກແຕ່ລະຄົນ ແຕ່ລະຄົນ ດຳກໍດຳຍ້ອນຍ້ອມດອກ ອາດຕະມາວ່າເນາະ. ແມ່ນບໍ່ ແມ່ນບໍ່? ດຳກໍດຳຍ້ອນຍ້ອມດອກ ມັນບໍ່ແມ່ນດຳແທ້ນະ. ແຕ່ຂອງປອມ ຂອງປອມເນາະ. ສະນັ້ນພວກເຮົາກໍເລີຍຖືກຄວາມແກ່ຊະລາແວດລ້ອມເອົາໄວ້ ແວດລ້ອມ ແວດລ້ອມ ແວດລ້ອມໄປ ແລ້ວກໍຕາຍ. ແວດລ້ອມແລ້ວອອກໄດ້ບໍ່ນີ້? ພົ້ນຈາກແກ່ຊະລາໄດ້ບໍ່? ບໍ່ໄດ້. ພຸດທະເຈົ້າເລີຍບອກວ່າບໍ່ມີຜູ້ໃດພົ້ນ. ສະນັ້ນມັນຈຶ່ງຊື່ວ່າແວດລ້ອມເຮົາໄວ້ ອອກໄປບໍ່ໄດ້ ເໝືອນກັບງົວທີ່ຖືກລ້ອມໄວ້ ເຂົາເຮັດຄອກຂັງເອົາໄວ້. ແມ່ນຢູ່ເຈົ້າໄປຢູ່ບໍລິເວນອ້ອມໆນັ້ນໄດ້ ແຕ່ວ່າອອກໄປບໍ່ໄດ້ ເພາະຖືກແວດລ້ອມໄວ້. ເຮົາກໍຖືກຄວາມແກ່ຊະລາແວດລ້ອມໄວ້. ເທວະດາຖາມຕໍ່ໄປວ່າ ເກນະສັນເລນະໂອຕິນໂນ ລາວວ່າ ສັດໂລກຖືກລູກສອນຄືອີ່ຫຍັງນໍສຽບແທງແລ້ວ. ເວລາລູກສອນສຽບແທງນີ້ເຈັບບໍ່? ຂອງແຫຼມຄົມມາສຽບແທງເຮົາເຈັບບໍ່? ເຈັບ ປວດ ທໍລະມານ ບາງຄົນຕາຍກໍຍັງໄດ້ແມ່ນບໍ່? ເວລາຖືກຂອງມີຄົມແທງມັນປາກົດຮອຍບໍ່ແມ່ມອນ? ປາກົດຮອຍເນາະ. ອາດຕະມາເຄີຍຖືກແທງ ຖືກເຂັມແທງ ແທງເຕັມຫຼັງເລີຍ. ຕອນໄປສັກລາຍນະ ແທງເອົາແທ້ວ່າເນາະ. ໂອ້ຍ ເຈັບບໍ່ເຈັບກໍຍັງໄປໂອດໃຫ້ເຂົາແທງເບິ່ງແມ ໃນຄວາມປຶກຂອງຕົວເອງຫັ້ນຫວາ. ສະໄໝນັ້ນກໍສະໄໝທີ່ເຂົາມັກເວົ້າກັນຫັ້ນນະ ຄົນບໍ່ມີລາຍປອດ ເຂົາວ່າ ກະເທີຍ ເຂົາວ່າ ຄົນບໍ່ມີລາຍນີ້ບໍ່ໃຈ ກະເທີຍ ເຂົາວ່າ ບໍ່ເປັນເສືອ ເພິ່ນນະ. ບ້າ ກໍສັກລາຍເສືອຈັກບາດກ່ອນນາ ຢ່າໃຫ້ເຂົາວ່າເສືອດອກ ແມວໝອນເອີຍ ສຸດທ້າຍກໍແມວໂພງ. ບໍ່ເປັນເສືອແທ້ນະເນາະ. ຖືກແທງແລ້ວມັນປາກົດຮອຍແມ່ນບໍ່ແມ່ມອນ? ບາງເທື່ອຖືກມີດແທງ ມັນກໍປາກົດຮອຍ, ຖືກໜາມຖືກໄມ້ແທງ ມັນກໍປາກົດຮອຍ. ເມື່ອອາດຕະມາຢູ່ແຖວໜ້າຜາກແຖວຫຍັງນີ້ເນາະ ມັນປາກົດຮອຍເດ້. ແຕ່ວ່າມີລູກສອນປະເພດໜຶ່ງທີ່ມັນແທງແລ້ວບໍ່ປາກົດຮອຍ ແຕ່ເຈັບ. ລູກສອນນັ້ນຄືຫຍັງ? ຄືຕັນຫາ. ພະພຸດທະເຈົ້າກໍເລີຍບອກວ່າ ຕັນຫາສັນເລນະໂອຕິນໂນ. ສັດໂລກຖືກລູກສອນຄືຕັນຫາສຽບແທງແລ້ວ ເພິ່ນວ່າ. ເວລາຕ້ອງການຫຍັງແລ້ວ ໂອ້ຍ ມັນທຸກເນາະ. ເຄີຍບໍ່ຕ້ອງການຫຍັງຈົນນອນບໍ່ຫຼັບ? ເຄີຍບໍ່? ຕ້ອງການຈົນນອນບໍ່ຫຼັບບາງເທື່ອນີ້ ແມ່ນບໍ່? ຄິດຮອດຜູ້ບ່າວນອນບໍ່ຫຼັບມີບໍ່ແມ່ມອນ? ບ້າ ແມ່ມອນກໍຍັງມີເບິ່ງແມ. ຖາມໄປຊື່ໆວ່າແມ່ນຊິບໍ່ມີບໍ່ ນຶກວ່າຊິໄດ້ຍິນຄຳຕອບແບບນີ້ ແຕ່ປາກົດວ່າມີ. ພະພຸດທະເຈົ້າເວົ້າໄວ້ຈັ່ງຊີ້ເດີ້ ບຸກຄົນຜູ້ຫຼັບນ້ອຍຕື່ນດົນນີ້ມີຫຼາຍປະເພດ ເພິ່ນວ່າ ໜຶ່ງ ຊາຍຜູ້ຕ້ອງການຍິງ ກໍຄືຜູ້ຊາຍທີ່ຮັກຜູ້ຍິງຫຼາຍ ຕ້ອງການຮ່ວມເສບສັງວາດກັບຜູ້ຍິງ ນອນບໍ່ຫຼັບ ຫຼັບນ້ອຍຕື່ນດົນເພິ່ນນີ້ ເພາະເພິ່ນນອນບໍ່ຫຼັບ. ສອງ ຍິງຜູ້ຕ້ອງການບຸລຸດຄືກັນ ຍິງຜູ້ຕ້ອງການຊາຍກໍນອນບໍ່ຫຼັບ ຄິດຮອດຜູ້ບ່າວເດ້ເນາະ ແມ່ນບໍ່ເນາະ ນອນບໍ່ຫຼັບ. ສາມ ແມ່ນຫຍັງ? ສາມນີ້ ໂຈນຜູ້ຕ້ອງການຈະປຸ້ນຊາວບ້ານ ຖ້າແຕ່ໝູ່ນອນອັນນີ້ ໝູ່ບໍ່ນອນລະບໍ່ກ້າໄປປຸ້ນ ໝູ່ນອນປຶບປຸ້ນເລີຍ ໂຈນນີ້ຄືກັນ. ສີ່ ພະລາຊາຜູ້ຮັກລາຊະດອນ ຜູ້ເຮັດລາຊະກິດ ພະລາຊານີ້ບໍ່ຄ່ອຍນອນ ເພາະຕ້ອງຄິດເດ້ ເຮັດຈັ່ງໃດນໍ ໄພ່ຟ້າລາຊະດອນຂ້ອຍຈະມີຄວາມຜາສຸກ ໂຈນຈະບໍ່ມີໃນບ້ານໃນເມືອງ ຄວາມມັ່ງຄັ່ງຈະມີຂຶ້ນ ຊາວບ້ານຊາວເມືອງຈະບໍ່ປະທ້ວງ ຈະຢູ່ຢ່າງຜາສຸກ ຄິດລາຊະການເດ້ ບໍ່ຄ່ອຍນອນ. ເຄີຍໄດ້ຍິນຄຳນີ້ບໍ່? ສະມະນະນອນສີ່ ເສດຖີນອນຫົກ ຢາຈົກນອນແປດ ອາດຕະມາຕື່ມໃຫ້ ຄົນສະຫຼອດສະແຫຼດນອນໄດ້ໝົດມື້. ຄູບາຕຸ້ຍກໍເລີຍເອົາໄປເວົ້າຕະຫຼອດເລີຍດຽວນີ້ ຄົນສະຫຼອດສະແຫຼດນອນໄດ້ທັງວັນ ເພິ່ນວ່າ. ສະມະນະນີ້ນອນສີ່ກໍພໍແລ້ວ ເພິ່ນວ່າ. ເສດຖີນອນຫົກ ຢາຈົກນອນແປດ ຄົນຂໍທານນີ້ນອນຫຼາຍຂະໜາດເລີຍ ເພິ່ນວ່າ. ຄົນສະຫຼອດສະແຫຼດນອນໄດ້ໝົດມື້ ວ່າຊັ້ນ. ພະລາຊາກໍເໝືອນກັບນີ້ເລີຍ ເໝືອນກັບສະມະນະເລີຍ ແມ່ມອນ ບໍ່ຄ່ອຍຫຼັບ ບໍ່ຄ່ອຍນອນ. ພະພຸດທະເຈົ້າເລີຍໄວ້ເວົ້າຂໍ້ສຸດທ້າຍວ່າ ຫ້າ ກໍຄື ສະມະນະ ຫຼື ພິກຂຸ ຜູ້ເຫັນໄພໃນວັດຕະສົງສານ ແລະ ຢາກພົ້ນໄປຈາກທຸກ ຫຼັບນ້ອຍຕື່ນດົນ. ນີ້ແຫຼະ ບຸກຄົນຜູ້ຫຼັບນ້ອຍຕື່ນດົນມີຢູ່ຫ້າປະເພດນີ້ ທວນໄດ້ບໍ່? ຊາຍຜູ້ຕ້ອງການຍິງ, ຍິງຜູ້ຕ້ອງການຊາຍ, ໂຈນຜູ້ຕ້ອງການປຸ້ນຊາວບ້ານ, ພະລາຊາຜູ້ເຮັດລາຊະກິດ ແລະ ສະມະນະຜູ້ປາລົບຄວາມພຽນເພື່ອໃຫ້ເຖິງທີ່ສຸດທຸກ. ເຫັນໄພໃນວັດຕະສົງສານ ແລະ ປາລົບຄວາມພຽນໃຫ້ເຖິງທີ່ສຸດທຸກ. ພວກເຮົາເປັນປະເພດໃດ? ຮະ? ໂຈນກໍບໍ່ແມ່ນ, ພະລາຊາກໍບໍ່ແມ່ນ, ສະມະນະກໍຄືຊິບໍ່ແມ່ນດອກພວກເຮົານີ້. ສະຫຼອດສະແຫຼດແມ່ນບໍ່? ນອນໄດ້ໝົດມື້. ຕັນຫານີ້ເນາະ ມັນສຽບແທງໃຈ, ມັນສຽບແທງໃຈເຮົາ, ຢາກແລ້ວກໍນອນເປັນທຸກ, ຕື່ນຢູ່ກໍເປັນທຸກ. ນັດກັບຜູ້ບ່າວເອົາໄວ້ ເວລາ 8 ໂມງເຈີກັນເດີອ້າຍ. ຖ້າແລ້ວຖ້າອີກ 8 ໂມງຍັງ 1 ນາທີ, ວ້າ ມັນຄືບໍ່ຮອດຈັກເທື່ອ. 8 ໂມງປາຍໄປ ເລີ່ມແລ້ວບາດນີ້ ມັນໄປໃສ ມັນເບິ່ງກ່ອນດູ ໂທຕາມກ່ອນ. ຄັນບໍ່ຮັບສາຍແຮງຂຶ້ນມຶງໆເລີຍບໍ່ແມ່ມອນ? ແມ່ນແລ້ວນີ້ນະ ພາເຂົາໄປແວ່ໂຮງແຮມແລ້ວ ເພິ່ນໃດ ເພິ່ນນະ ເພິ່ນຄິດປຸງເພິ່ນແຕ່ງໄປ. ທີ່ແທ້ລາວອາບນ້ຳ ລາວລືມເອົາໂທລະສັບໄປນຳ ເລີຍປວດທ້ອງແຮງ ກໍເລີຍນັ່ງດົນໆໜ້ອຍໜຶ່ງຊີ້ນະ. ແຕ່ວ່າເຮົາປຸງແຕ່ງໄປແລ້ວນີ້ເນາະ ນີ້ ຕັນຫາມັນສຽດແທງຈິດໃຈເຮົາຕະຫຼອດເລີຍ ແລ້ວມັນເປັນທຸກ ເປັນເຫດໃຫ້ຄວາມໂກດເກີດຂຶ້ນ. ພະພຸດທະເຈົ້າໄດ້ບອກວ່າ ລູກສອນທີ່ຈິ້ມແທງຈິດໃຈຂອງພວກເຮົານີ້ນະ ຢູ່ຕະຫຼອດເວລາເລີຍ ກໍຄືລູກສອນຄືຕັນຫາ. ຕັນຫາຄືຄວາມຢາກ ບໍ່ແມ່ນສິ່ງທີ່ລາມົກອີ່ຫຍັງເດ້ ຕັນຫານີ້ ເປັນຄຳກາງໆ. ຕັນຫາແປວ່າຄວາມຢາກ, ຢາກເຫັນຮູບ, ຢາກຟັງສຽງ, ຢາກດົມກິ່ນ, ຢາກຊິມລົດຊາດ, ຢາກໄດ້ສຳຜັດ, ຢາກຮູ້ສຶກດີໆ, ທັງໝົດນີ້ເອີ້ນວ່າຕັນຫາເນາະ. ຄັນເວົ້າເປັນຮູບປະທຳຂຶ້ນມາເຫັນກັນໜ້ອຍໜຶ່ງກໍຄື ຢາກໄດ້ລາບ, ຢາກໄດ້ຍົດ, ຢາກໄດ້ສັນລະເສີນ, ຢາກໄດ້ສຸກ. ຄັນເວົ້າເປັນສະໄໝປັດຈຸບັນ ຢາກມີເງິນມີທອງ, ຢາກມີຍົດຖາບັນດາສັກ, ຢາກມີໝູ່ມີພວກ, ຢາກມີຄົນຮັກຄົນແພງ ແມ່ນບໍ່? ນັ້ນແຫຼະ ເອີ້ນວ່າຕັນຫາ. ແມ່ນຜູ້ໃດໄດ້ບໍ່ມີຢູ່ນີ້? ມີໝົດ. ຫຼາຍປານໃດຄືວ່າຍັງໜ້ອຍ ອັນທີ່ມີແລ້ວຫັ້ນເນາະ. ຫຼາຍປານໃດຄືວ່າຍັງໜ້ອຍ. ເພາະສະນັ້ນເນາະ ພະອົງເລີຍຕັດໄວ້ວ່າ ຕັນຫາ ສັນເລນະໂອຕິນໂນ ສັດໂລກຖືກລູກສອນຄືຕັນຫາສຽບແທງຢູ່. ເຖິງເຈົ້າຈະຢູ່ບ່ອນໃດບ່ອນປົກປິດມິດສະໜິດຢູ່ທຸກບ່ອນທຸກທີ່ກໍຕາມ, ແຕ່ວ່າ ຕັນຫາມັນກໍຕາມໄປສຽບແທງຄືເກົ່າເນາະ. ສຸດທ້າຍເດ້ລະ ເທວະດາຖາມວ່າ ກິດສະທູປາຍິໂຕ ສະທາ ສັດໂລກຖືກອີ່ຫຍັງເຜົາລົນຢູ່ຕະຫຼອດການທັງປວງ? ແມ່ນຫຍັງນໍເຜົາລົນສັດໂລກນີ້ນະ? ພະພຸດທະເຈົ້າກໍເລີຍຕອບວ່າ ອິດສາທູປາຍິໂຕ ສະທາ. ອິດສາກັບອິດສານີ້ຄົນລະອັນກັນເດີ້. ອິດສາກັບອິດສາຄົນລະອັນກັນ. ອິດສາແປວ່າຄວາມຢາກ ຄວາມຕ້ອງການ ກໍຄືຕົວຕັນຫານັ້ນເອງເນາະ. ແຕ່ອິດສານີ້ແປວ່າຄວາມບໍ່ພໍໃຈໃນຊັບສົມບັດ ໃນລາບສັກກາລະ ຄຳສັນລະເສີນຂອງຄົນອື່ນ ເອີ້ນວ່າອິດສາ. ອິດສານີ້ທຸກບໍ່? ອິດສານີ້ທຸກເນາະ. ແຕ່ອິດສານີ້ ໄອ້ຄວາມຢາກຄວາມຕ້ອງການນີ້ ບາງເທື່ອມັນກໍເພີນເດ້ ແມ່ນບໍ່? ແຕ່ຜົນຂອງມັນກໍຄືທຸກ. ໂອ້ ມັນເປັນຫຍັງກັບໄມນີ້ເນາະອາຈານ? ເວົ້າໄວໂພດບໍ່ເນາະ? ໄມມັນລະຕັດ ຢາກໃຫ້ເວົ້າຊ້າ. ອິດສາໂຕນີ້ຈຶ່ງແປວ່າຄວາມຢາກ. ສັດໂລກຖືກຄວາມຢາກເຜົາລົນຢູ່ຕະຫຼອດການທຸກເມື່ອເລີຍ. ຢາກເຮັດຫຍັງແມ່ມອນຕອນນີ້? ຮະ? ຢາກນອນຢຽດຄັກໆ ຢາກຢູ່ໃນບ່ອນອຸ່ນໆເນາະ. ຢາກໃຫ້ຄົນແຕ່ງອາຫານແຊບໆມາຖ້າ ແມ່ນບໍ່? ຢາກໃຫ້ໝູ່ຊຶມແຕ່ແນວທີ່ມ່ວນໆ ແລະກໍຢາກເລິກໆ ຄືຢາກໃຫ້ອາຈານຮອດທາດຫຼວງໄວໆ ມັນຈຶ່ງບໍ່ຕ້ອງມາໄກ. ມັນມີຫຼາຍຢາກເນາະ. ມັນກໍເລີຍຖືກຄວາມຢາກເຜົາລົນຢູ່ໃນເຮົານີ້ ແຕ່ເຮົາບໍ່ຄ່ອຍຮູ້ໂຕ. ບາງເທື່ອນັ່ງເມີຢູ່ຜູ້ດຽວ ໄອ້ຈົວເອີຍ ໄອ້ຈົວ ໄອ້ຈົວ ເຊີຍ ເພິ່ນເມີ ເພິ່ນຄິດນຳເລື່ອງເພິ່ນຢາກຫັ້ນນະ. ຄູບາອາຈານເອີຍ ເພິ່ນກໍເຊີຍ. ເປັນບໍ່ແມ່ອອກສີ? ເປັນແບບນີ້ບໍ່? ບໍ່ແມ່ນເລີ່ມແລ້ວບໍ່ນີ້? ເລີ່ມເມີໄປຫາອາລົມທີ່ຢາກຫັ້ນແຫຼະ. ຄັນພວກເຮົາກໍເລີຍມີກັນຕະຫຼອດເລີຍເນາະ. ຢາກນີ້ ຢາກນັ້ນ ຢາກນີ້ ຢາກນັ້ນນັ້ນແຫຼະ. ຄາຖາກ່ອນໜ້າ ບາດຄາຖາກ່ອນໜ້າໃຊ້ຄຳວ່າຕັນຫາ, ບາດຄາຖາຫຼັງໃຊ້ຄຳວ່າອິດສາ, ແຕ່ສະພາວະທຳອັນດຽວກັນ ຄືຄວາມຢາກ ຄວາມຕ້ອງການ. ໄອ້ຄວາມຢາກ ຄວາມຕ້ອງການນີ້ເອີ້ນວ່າຕັນຫາ ຫຼື ອິດສານີ້ແຫຼະ. ເຮົາຖືກມັນເຜົາລົນຢູ່ ຖືກມັນສຽບແທງຢູ່ຕະຫຼອດການທັງປວງເລີຍ. ແລະປາກົດວ່າໄຟຢ່າງອື່ນນີ້ນະ ມັນພໍທີ່ຈະດັບໄດ້ ໃຊ້ອຸປະກອນອັນອື່ນ ອັນໃດອັນໜຶ່ງດັບໄດ້, ແຕ່ໄຟຕັນຫານີ້ ໂອ້ຍ ມັນເຮ່ງມັນຮ້າຍ. ພະພຸດທະເຈົ້າຈຶ່ງບອກວ່າ ນັດຖິລາຄະສະໂມອັກຂີ ເພິ່ນວ່າ ນັດຖິລາຄະສະໂມອັກຂີ ແປວ່າຫຍັງ? ນັດຖິ ບໍ່ມີ, ລາຄະສະໂມ ສະເໝີເໝືອນກັບລາຄະ, ອັກຂີ ກັບໄຟ, ໄຟທີ່ສະເໝີເໝືອນກັບລາຄະບໍ່ມີ ເພິ່ນວ່າ. ເຮົາເຄີຍດັງໄຟເນາະ, ປະໂຫຍດມັນມີຫຍັງແດ່? ອຸ່ນເນາະ, ຍາມໜາວເຮັດໃຫ້ອຸ່ນ, ປຸງແຕ່ງອາຫານໄດ້ບໍ່? ໄດ້. ເຮັດກິດອື່ນໆໄດ້ເນາະ. ມັນໄໝ້ທຸກຢ່າງໄດ້ແມ່ນບໍ່? ໄໝ້ເຮືອນໄໝ້ຊານໄດ້ບໍ່? ໄດ້. ໂດຍທີ່ສຸດແມ້ແຕ່ໂລກນີ້ທັງໂລກກໍຈະຖືກໄຟໄໝ້. ໄຟໄໝ້ໄດ້ໝົດເລີຍ. ຄັນມັນໄໝ້ເຮົານີ້ ເຮົາເປັນຈັ່ງໃດ? ແມ່ອອກດາວນ້ອຍ ເຈັບປວດທໍລະມານເນາະ. ສຸດທ້າຍກາຍເປັນຫຍັງ? ແມ່ອອກຕໍ້ຕາຍ. ແຕ່ມັນບໍ່ຕົກນະລົກຍ້ອນນະ ແມ່ອອກຕໍ້ເອີຍ, ແລະມັນບໍ່ຕາມໄປໄໝ້ຕໍ່ໆໄປອີກ, ມັນບໍ່ຕາມໄປໄໝ້. ແຕ່ຕັນຫານີ້ນະ ລາຄະຕັນຫາໃນໃຈຂອງເຮົານີ້ນະ ແມ່ມ່ວນ ມັນຕາມໄປໄໝ້ຢູ່ທຸກບ່ອນ. ໄປນະລົກມັນກໍຍັງຕາມໄປໄໝ້, ໄປສະຫວັນມັນກໍຕາມໄປໄໝ້, ໄປເກີດເປັນຫຍັງມັນຕາມໄປໝົດ ໄປໄໝ້ໝົດ. ເພິ່ນເລີຍບອກວ່າ ນັດຖິລາຄະສະໂມອັກຂີ ເພິ່ນວ່າ ໄຟທີ່ຈະສະເໝີເໝືອນກັບລາຄະນີ້ບໍ່ມີດອກ. ລາຄະກໍຄືຕັນຫາ ກໍຄືອິດສານັ້ນເອງ, ອັນດຽວກັນແມ່ມ່ວນ, ປ່ຽນຊື່ໃຫ້ມັນຊື່ໆ. ເພາະສະນັ້ນ ພວກເຮົາຈຶ່ງຖືກມັນເຜົາລົນຢູ່ໄດ້ດຽວນີ້ເດ້. ເຜົາລົນແລ້ວມັນເຮັດໃຫ້ເຮົາທຸກ. ຢາກໄດ້ນີ້ເດ້ ບໍ່ໄດ້ດັ່ງໃຈ ທຸກ ແມ່ນບໍ່? ທຸກ. ເພາະສະນັ້ນເນາະ ພວກເຮົາກະຕ້ອງໄດ້ມາພິຈາລະນາແລ້ວບັດນີ້. ຕັນຫານີ້ມັນເປັນໂຕໃຫ້ກໍ່ໃຫ້ເກີດຫຍັງ? ເກີດທຸກ. ເປັນໂຕກໍ່ໃຫ້ເກີດທຸກລະຕັນຫານີ້ນະ. ຄັນເຈົ້າບໍ່ຢາກທຸກ ເຈົ້າຕ້ອງເຮັດຈັ່ງໃດ? ກຳຈັດທຸກ ຫຼື ກຳຈັດຕັນຫາ? ທຸກນີ້ມັນກຳຈັດບໍ່ໄດ້ເດ້ ທຸກນີ້ນະ. ມັນຕ້ອງກຳຈັດຕົ້ນຕໍຂອງທຸກຄືຕັນຫາເນາະ. ເຮົາກໍຕ້ອງພະຍາຍາມກຳຈັດຕັນຫາ. ແຕ່ບໍ່ຮູ້ດອກວ່າມື້ໃດຈະກຳຈັດໝົດ, ແຕ່ກໍພະຍາຍາມຢູ່. ໃຊ້ທານແດ່ ໃຊ້ສີນແດ່ ໃຊ້ພາວະນາແດ່ນັ້ນແຫຼະ, ກຳຈັດເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍໄປເນາະ. ສະຫຼຸບຄຳຖາມຂອງເທວະດາເດ້, ເທວະດາຖາມວ່າ ສັດໂລກຖືກຫຍັງກຳຈັດ? ພະພຸດທະເຈົ້າຕອບວ່າ ຖືກຄວາມຕາຍກຳຈັດ, ຖືກມັດຈຸເນາະ ກຳຈັດ. ສັດໂລກຖືກຫຍັງແວດລ້ອມ? ພະພຸດທະເຈົ້າບອກວ່າ ຖືກຊະລາແວດລ້ອມ. ເທວະດາຖາມວ່າ ສັດໂລກຖືກລູກສອນຄືອີ່ຫຍັງສຽບແທງແລ້ວ? ເທວະດາຕອບວ່າ ຂໍອະໄພ ພະພຸດທະເຈົ້າຕອບວ່າ ລູກສອນຄືຫຍັງສຽບແທງ? ຕັນຫາ. ເທວະດາຖາມວ່າ ສັດໂລກຖືກອີ່ຫຍັງເຜົາລົນຕະຫຼອດການທຸກເມື່ອ? ພະພຸດທະເຈົ້າຕອບວ່າ ອິດສາ ຄືຄວາມຢາກນັ້ນເອງ. ຈື່ເນາະ ມັດຈຸ ຊະລາ ຕັນຫາ ອິດສາ. ຄັນຊິເວົ້າໄປຜູ້ດຽວກໍຊິໝົດລະລ້າແລ້ວນີ້ ເວລານີ້. ກໍຈະເປີດໂອກາດໃຫ້ຍາດໂຍມໄດ້ຖາມເນາະ, ອາດຕະມາກໍຈະຕອບໃຫ້ຕາມສົມຄວນ. ຄັນມີຄຳຖາມອັນໃດກໍສາມາດເອົາມາຮ່ວມກັນສົນທະນາໄດ້. ເຊີນ. ຂໍໂອກາດພະອາຈານ ທຸກໆອາດ ທຸກໆອາດ ນະມັດສະການພະອາຈານທຸກອາດທຸກອົງ ສາມະເນນແມ່ຂາວລະສີເດີ ຍາດຕິທຳ. ຂ້ານ້ອຍຂໍໂອກາດຖາມ ຂ້ານ້ອຍອັນນ່າ ມື້ເຊົ້ານີ້ນີ້ແຫຼະ ຂ້ານ້ອຍລະ ເວົ້າອັນເລື່ອງກ່ຽວກັບອັນນ່າ ຂ້ານ້ອຍຊິເປັນບາບ ຫຼືຊິເປັນຫຍັງ ກະຊິເປັນຫຍັງ ເວົ້າກັບແມ່ ຂ້ານ້ອຍລະວ່າ ແມ່ ອັນກະຕຸກຫັ້ນນະ ເກັບໄວ້ເຮັດຫຍັງ ຄືບໍ່ເອົາໃຫ້ເຂົາເຈົ້າໄປ? ເພິ່ນລະຕອບຂ້ານ້ອຍວ່າ ຈະໃຫ້ເຮັດຫຍັງ ວ່າຊັ້ນ ເກັບໄວ້ຈະເອົາໄປຂາຍ. ຂ້ານ້ອຍກໍເລີຍວ່າ ເອົ້າ ແມ່ ກະຕຸກສ່ຳນີ້ເຈົ້າກໍຍັງແພງຫວາ ວ່າຊັ້ນ. ເອົ້າ ເກັບໄວ້ກໍເພາະວ່າເອົາໃຫ້ເຂົາເຈົ້າມາເກັບ ເອົາໃຫ້ເຂົາເຈົ້າໄປແທ້ແມ່ ເຈົ້າຊິແພງໄວ້ເຮັດຫຍັງ? ຂ້ານ້ອຍລະຖາມເພິ່ນຊີ້ນະອາຈານ. ເພິ່ນກໍເລີຍວ່າ ຊິແພງໄວ້ຂາຍ ເອົາເງິນມາຊື້ນັ້ນຊື້ນີ້ ຕອບຂ້ານ້ອຍຫັ້ນນະ. ຂ້ານ້ອຍກໍເລີຍວ່າ ເອົາ ແລ້ວແຕ່ເຈົ້າຊະ ກໍວ່າຊີ້ແຫຼະເນາະ. ທີ່ຈິງເຮົາຢາກໃຫ້ເຂົາເຈົ້າຄົນມາເກັບ ເອົາໃຫ້ເພິ່ນເບິດ ລະຂ້ານ້ອຍເຈດຕະນາແບບບອກເພິ່ນຢາກໃຫ້ທານນະ ຂ້ານ້ອຍຊິເປັນບາບບໍ່? ເວົ້າໃຫ້ແມ່ນະ ບອກເພິ່ນບອກນີ້ຫັ້ນນະ ສາທຸ. ຜູ້ໃດຊິຕອບ? ຊຽງເງິນບໍ່ຊິຕອບ? ເພາະຊຽງເງິນລາວມັກເກັບຂາຍເດ້ ຂາຍແລ້ວລາວກໍໄດ້ຄ່ານ້ຳມັນລາວ. ຢ້ານເສຍປະໂຫຍດລະລ້າເນາະ ເອົາໄປເຜົາຖິ້ມມັນກໍເສຍນະ. ບັດນີ້ໄອ້ນີ້ຄືກັນນີ້ ພວກໄອ້ໂຈນ້ອຍສັນນັ້ນ ເປັບຊີຫັ້ນນະ ກະປ໋ອງເປັບຊີກັບໂຊດາບັກນາວຫັ້ນນະ ຄືເບຍແທ້ເນາະ ກະປ໋ອງກັນເລີຍເນາະ. ເມື່ອກີ້ນີ້ອັນຕຳຫຼວດເພິ່ນ ຕຳຫຼວດທາງນະຄອນຫຼວງເພິ່ນລົງມາພົວພັນວຽກນະ ກໍມາເຫັນໄອ້ຈົວນ້ອຍສັນສິງ ໂຊດາສິງຫັ້ນນະ ໂຊດາບັກນາວຫັ້ນນະ ມັນມີໂຕສິງຢູ່ໃນນີ້. ຫ້ວຍ ເພິ່ນວ່າ ແມ່ນມາຊົມນຸມອີ່ຫຍັງກັນນີ້ ຄືມີສິງນຳ. ຄູບາສອນເພິ່ນເລີຍວ່າໃຫ້ລາວຊິມລອງເບິ່ງແລ້ວ ໂອ້ ມັນມີແນວນີ້ນຳເນາະ. ຢ້ານເຂົາເຂົ້າໃຈຜິດວ່າມັນເປັນເບຍນະ. ກະປ໋ອງໂຊດາບັກນາວ ລາວກໍເກັບໄປຂາຍເດ້ ເສຍເງິນກໍໄດ້. ຄັນຊິຖິ້ມມັນກໍຫົກ ເກັບໄວ້ກໍດີຊີ້ນະເນາະ. ແຕ່ວ່າອາດຕະມາກໍເຄີຍເວົ້າຢູ່ເດ້ ເວົ້າໃຫ້ພວກແມ່ຕູ້ນີ້ແຫຼະ ແມ່ນຫຍັງຖົງຢາງກໍເກັບ. ໂອ້ຍ ພວກເຈົ້າກໍໂພດເວີຍ. ຜູ້ເຖົ້າຕ້ອງເປັນບໍ່ເນາະ? ຜູ້ເຖົ້າຕ້ອງເປັນແດ່ ອາດຕະມາວ່າ ເກັບເລັກເກັບນ້ອຍ ຢາງອີປ໋ອກກໍຍັງເກັບນຳ ເກັບເຮັດອີຫຍັງກໍດຽວນີ້. ເຫດຜົນເພິ່ນກໍຄືວ່າ ເອົາໄວ້ມັດໄມ້ກວາດ ເພິ່ນວ່າ ຈົນຂາດຖິ້ມຊື່ໆ ເພິ່ນເກັບເນາະ. ອັນນີ້ກໍເປັນອັດທະຍາໄສຂອງຜູ້ເຖົ້າເຂົາເຈົ້າເນາະ. ແຕ່ວ່າເຮົານີ້ນະ ທີ່ເຮົາບອກກ່າວນັ້ນ ເຮົາບໍ່ໄດ້ມີເຈດຕະນາບໍ່ດີ ຈະເວົ້າກັບໃຜກໍຕາມ ເຮົາບໍ່ໄດ້ມີເຈດຕະນາບໍ່ດີ ມັນກໍຊິເປັນບາບອີ່ຫຍັງ? ເພາະວ່າບາບນີ້ນະ ມັນບໍ່ໄດ້ແມ່ນບຸກຄົນທີ່ເຮົາເວົ້ານຳເຮັດໃຫ້ເຮົາບາບ ມັນເຈດຕະນາບໍ່ດີພຸ້ນ ມັນເປັນບາບ. ບໍ່ແມ່ນ ໂອ້ຍ ຂ້ອຍເປັນລູກແລ້ວບໍ່ມີສິດເວົ້າອີ່ຫຍັງກັບແມ່ແຫຼະ ຕັກເຕືອນແມ່ບໍ່ໄດ້ແຫຼະ ຕັກເຕືອນລຸງປ້ານ້າອາບໍ່ໄດ້ແຫຼະ ມັນບໍ່ແມ່ນ. ຢູ່ທີ່ເຈດຕະນາ. ອັນນີ້ເຮົາກະຄິດວ່າເອົາໄວ້ມັນກະຫົກ ຄັນໃຫ້ເຂົາ ເຮົາກໍໄດ້ບຸນ ແມ່ນບໍ່? ໃຫ້ເຂົາ ເຮົາກໍໄດ້ບຸນ. ເອົາສົມມຸດຊະ ເຮົາມີກະປ໋ອງຢູ່ນີ້ເນາະ ມີກະປ໋ອງຢູ່ນີ້ ຈັກ 50 ກິໂລຊະ ເອົາ ເວົ້າຊະ 50 ກິໂລ. ກິໂລໜຶ່ງເທົ່າໃດເງິນກະປ໋ອງນີ້? 30 ພັນ. ໂອ້ ແພງປານນັ້ນແມ່ນບໍ່? ໂອ້ ໄລ່ເບິ່ງກ່ອນເດີ 10 ກິໂລ 300,000 50 ກິໂລ ລ້ານປາຍພຸ້ນເດເນາະ. ສົມມຸດວ່າມີເງິນລ້ານປາຍ ເຮົາເອົາກະຕຸກໄປຂາຍໄດ້ເງິນລ້ານປາຍ ເອົາມາແລ້ວກໍອາດຈະໄດ້ຢູ່ໄດ້ກິນເນາະ ຊື້ເຝີກໍໄດ້ຫຼາຍຖ້ວຍດອກ ອາດຕະມາຄິດວ່າ. ແຕ່ວ່າຄັນເຮົາໃຫ້ເຂົາໄປນີ້ ປ້າ ມັນຈະມີຄວາມສຸກຫຼາຍກວ່າຫັ້ນເດ້ ອາດຕະມາວ່າເນາະ ມີຄວາມສຸກຫຼາຍກວ່າຫັ້ນ ແລ້ວມັນຈະເປັນບຸນທີ່ມັນເຮັດໃຫ້ເຮົານີ້ຕ້ອງໄດ້ສະເຫວີຍຜົນຂອງມັນ. ໄອ້ລ້ານຫ້ານີ້ບໍ່ຕ້ອງເວົ້າເຖິງຜົນຂອງມັນນີ້ນະ ມັນຕ້ອງທອງຄຳລ້ານຫ້າໂຕນບັດນີ້ ຄັນຊິທຽບໃສ່ກັນນະ ຫຼືເກີນກວ່ານັ້ນເນາະ. ເພາະສະນັ້ນ ຄັນໃຫ້ໄດ້ກໍດີ ເຮົາກໍເລີຍຄິດວ່າໜ້າຈະໃຫ້ນະແມ່ ໜ້າຈະໃຫ້ ໃຫ້ໄປ ເຮົາກໍໄດ້ບຸນ ເຂົາກໍໄດ້ໄປຂາຍລ້ຽງຊີບເຂົາຕໍ່ໄປ. ຄັນເຮົາເຮັດແບບນັ້ນ ເຮົາໄດ້ບຸນເດ້. ຄັນເກັບໄວ້ມັນກໍຫົກ ແມ່ນຢູ່ ເຈົ້າອາດຈະໄດ້ຂາຍ ແຕ່ມັນຫົກ ກໍປະມານນັ້ນ. ເຈດຕະນາເຮົາເປັນເຈດຕະນາທີ່ດີ ມັນກໍເລີຍບໍ່ເປັນບາບດອກເນາະ ບໍ່ເປັນບາບເດີ. ມີແນວອື່ນບໍ່? ເອົາແມສອອກໄດ້ແມ່ ຖາມ. ແມສອອກ ແມສອອກ ເປັນໄອຄ່ະ ສາທຸ. ກາບນະມັດສະການພະອາຈານ ຂ້ານ້ອຍ ຄູບາທຸກອາດທຸກອົງ. ມີຄົນໃຫ້ຖາມພະອາຈານວ່າ ຝາກຖາມມາວ່າ ພະເພິ່ນໜາວໆນີ້ນະ ໃສ່ໝວກບໍ່ໄດ້ບໍ່? ບາງອົງເພິ່ນຢາກເຫັນ ແລ້ວຢາກເອົາໝວກໃຫ້ໃສ່ນະ ເພິ່ນໃສ່ບໍ່ໄດ້ບໍ່ ເພິ່ນວ່າ. ເວລາເດີນທຸດົງ ແລ້ວກໍຢາກໃຫ້ໃສ່ເກີບ ເພິ່ນເຫັນເຈັບຢູ່ຕົນນະ ເພິ່ນຖາມ. ເພິ່ນຟັງຢູ່ຕອນນີ້ພະອາຈານ. ເພິ່ນຟັງຢູ່ບໍ່? ເພິ່ນຊິຄຽດບໍ່ລະຄັນຕອບໄປ? ໂອ້ ຂອບໃຈຄຳຖາມເດີ. ອັນນີ້ບໍ່ໄດ້ເອົາມາເປັນປະເດັນເພື່ອຈະເວົ້າເດີ ເມື່ອມີຜູ້ຖາມມາກໍເລີຍຕອບໄປຕາມຄວາມເປັນຈິງເນາະ. ອັນນີ້ອາດຕະມາຈະບໍ່ຕອບໂດຍຂາດຫຼັກຖານນະ ບໍ່ຕອບໂດຍຂາດຫຼັກຖານ. ແມ່ອອກຕໍ້ຮູ້ບໍ່ວ່າສາສະໜາພຸດນີ້ຜູ້ໃດປະກາດ? ຜູ້ໃດປະກາດສາສະໜາ? ພະສຳມາສຳພຸດທະເຈົ້າ ແມ່ນບໍ່? ວິໄນແມ່ນຜູ້ໃດເປັນຜູ້ບັນຍັດ? ພະສຳມາສຳພຸດທະເຈົ້າ. ຄັນຊັ້ນເລື່ອງວິໄນ ເຮົາກໍເລີຍຕ້ອງໄປເບິ່ງວ່າ ພະພຸດທະເຈົ້າຫ້າມໄວ້ແບບໃດ ອະນຸຍາດແບບໃດ ແມ່ນບໍ່? ຈະເອົາຕາມຜູ້ນີ້ຢາກໃຫ້ເປັນ ຜູ້ນັ້ນຢາກໃຫ້ເປັນ ຫຼືວ່າມັນເຫັນໜ້າຈະສົມຄວນ ອັນນັ້ນຍັງບໍ່ແມ່ນ. ບາງຢ່າງເຮົາເຫັນວ່າສົມຄວນ ອາດຈະບໍ່ສົມຄວນ, ບາງຢ່າງເຮົາເຫັນວ່າບໍ່ສົມຄວນ ອາດຈະສົມຄວນກໍໄດ້ເນາະ. ອາດຕະມາເຄີຍໄປເດີນທາງເນາະ ເດີນທາງທາງເຄື່ອງບິນນະນະ ແມ່ອອກເຂົາກໍຊື້ຕົ໋ວຖວາຍ ບາງເທື່ອກໍຕ້ອງໄປອົງດຽວ ບາງເທື່ອກໍຕ້ອງມີພະໄປນຳອົງໜຶ່ງຊີ້ນະ. ຄັນສົມມຸດວ່ານິມົນອາຈານອົງດຽວເດີ ກໍຕ້ອງໄປອົງດຽວ ພໍ່ອອກກໍຈະໄປລັດເອົາ. ຄັນວ່າເຂົາເຈົ້າຢາກໃຫ້ມີຜູ້ຕິດຕາມ ເຂົາກໍຊື້ປີ້ໃຫ້ສອງອົງສາມອົງໄປນຳຊີ້ເນາະ. ບັດນີ້ຂຶ້ນໄປສະໜາມບິນນະນະ ເຮົາກໍແນມ ແຕ່ອາດຕະມາແມ່ນແນມອີຫຍັງ ປານໂຕຕະຫຼົກເວີຍເຮົານີ້ກໍໄດ້ ແນມຕີນ ຕີນເຮົາກໍບໍ່ງາມປານໃດ ແຕ່ເຂົາແນມຫັ້ນນະ ບໍ່ໃສ່ເກີບເວີຍພະອົງນີ້ນະ. ຍ່າງລົງໄປ ແອໂຮສເຕສຖາມ ຄູບາ ເພິ່ນວ່າ ຄືບໍ່ໃສ່ເກີບ ໃສ່ໂລດ ໃສ່ໂລດ ບໍ່ຜິດດອກ ເພິ່ນວ່າ ເພິ່ນຫວັງດີຫັ້ນເນາະ ໃສ່ໂລດ ຄູບາອາຈານມາກໍຫຼາຍອົງ ເພິ່ນກໍຍັງໃສ່. ອາດຕະມາກໍບໍ່ໄດ້ເອົາມາ ກໍຄິດວ່າຊິຕອບ ເອົາຫຼັກຖານມາຕອບໃຫ້ລາວຟັງ ລາວກໍຄືຊິບໍ່ຢາກຟັງເຮົາຫັ້ນນະ ເພາະວ່າລາວຕັດສິນໄປແລ້ວວ່າມັນຖືກ ລາວຄືຊິບໍ່ຢາກຟັງເຮົາ ເຮົາເວົ້າໄປຄືຊິບໍ່ມີຄວາມໝາຍຫັ້ນນະ. ກໍວ່າບໍ່ໄດ້ເອົາມານຳ ກໍແມ່ນແທ້ ອາດຕະມາບໍ່ໄດ້ເອົາໄປນຳ. ຄັນອາດຕະມາໄປບ້ານຄົນ ອາດຕະມາຈະບໍ່ເອົາເກີບໄປເລີຍ ແມ້ແຕ່ໄປອິນເດຍ ອາດຕະມາກໍບໍ່ເອົາໄປຈັກເທື່ອເກີບ ເພາະວ່າມັນຢູ່ແຕ່ບ້ານຄົນ ກໍບໍ່ຄ່ອຍໄດ້ໃສ່ຢູ່ແລ້ວເນາະ. ອ້າວ ກໍກັບມາ ພໍຂາກັບມາ ບັດນີ້ພໍ່ອອກຜູ້ໜຶ່ງເອີ້ນຍາທ່ານ ບັດນີ້ຍາພໍ່ ຍາທ່ານ ເພິ່ນວ່າ ຍາທ່ານຄືບໍ່ໃສ່ເກີບ? ອໍ ຄັນໄປໃນບ້ານແລ້ວບໍ່ໄດ້ໃສ່ ກໍເລີຍວ່າຊີ້ແຫຼະ ຄັນໄປໃນບ້ານແລ້ວບໍ່ໄດ້ໃສ່. ສະນັ້ນນະ ທີ່ແມ່ອອກຕໍ່ຖາມວ່າ ພະໃສ່ໝວກໄດ້ບໍ່? ໃສ່ເກີບໄດ້ບໍ່ເນາະ? ເດີນທຸດົງບໍ່ ອີ່ຫຍັງຕ່າງໆກໍຕາມ. ອັນນີ້ກໍຕອບຕາມຄວາມເປັນຈິງເລື່ອງໝວກກ່ອນ. ໃນພະວິໄນປິດົກນີ້ນະ ສະໄໝໜຶ່ງມີພະກຸ່ມໜຶ່ງໄປໃສ່ໝວກ ເອົາໝວກມາໃສ່ ເອົາຜ້າມີຊາຍມານຸ່ງ ມີຊາຍເປັນຍ່ອຍເປັນຍ່ອຍ ແລ້ວກໍເອົາເສື້ອມານຸ່ງຊີ້ນະ. ພະສຳມາສຳພຸດທະເຈົ້າກໍເລີຍ ເຂົາເຈົ້າຕຳໜິ ແລະ ສົ່ງຂ່າວໄປແຈ້ງພະພຸດທະເຈົ້າ. ພະພຸດທະເຈົ້າກໍເອີ້ນໃຫ້ປະຊຸມສົງ. ໄດ້ຍິນວ່າພວກເຈົ້ານີ້ນະໃສ່ຜ້າມີຊາຍ ໄດ້ຍິນວ່າພວກເຈົ້າໃສ່ໝວກ ໄດ້ຍິນວ່າພວກເຈົ້າໃສ່ເສື້ອ ແມ່ນແທ້ບໍ່? ໂດຍ ແມ່ນແທ້ເດ້ ຂະໜາດໂມຄະບຸລຸດ ການກະທຳຂອງພວກເຈົ້ານີ້ບໍ່ເໝາະບໍ່ສົມບໍ່ຄວນເດ້ນີ້. ອົງໃດໃສ່ໝວກ ອົງໃດນຸ່ງເສື້ອ ເປັນອາບັດທຸກກົດ. ເພິ່ນເວົ້າແບບນີ້ເນາະ. ອັນນີ້ສະເພາະໝວກກ່ອນເດີ. ອາດຕະມາເພີ່ມເຕີມເສື້ອໃຫ້ ເພາະວ່າມາໃນບ່ອນດຽວກັນເລີຍ ທັງໝວກທັງເສື້ອ. ແມ່ອອກຖາມແຕ່ໝວກເນາະ ແຕ່ໃນທີ່ເພິ່ນຕັດບັນຍັດຫ້າມນີ້ນະ ເພິ່ນຫ້າມທັງເສື້ອທັງໝວກເລີຍ. ຮູບໃດສວມໃສ່ເປັນອາບັດທຸກກົດ ແລະ ປາກົດວ່າບໍ່ໄດ້ເວົ້າອະນາບັດໄວ້ເລີຍເດ້. ເວັ້ນແຕ່ບໍ່ມີເລີຍເນາະ ເວັ້ນແຕ່ໜາວເພິ່ນກໍບໍ່ເວົ້າເດ້. ສະໄໝໜຶ່ງພະສຳມາສຳພຸດທະເຈົ້າໄປຢູ່ບ່ອນໜາວໆ ເພິ່ນກໍນຸ່ງຜ້າສະບົງຜູ້ດຽວ ແມ່ໝອນຕອນຫົວຄ່ຳນີ້ ມັນກໍພໍອົດທົນອົດກັ້ນໄດ້ຢູ່ຊີ້ນະ. ເດິກມາເດິກມາ ໂອ້ຍ ບໍ່ໄຫວແລ້ວເວີຍ ໜາວແຮງແລ້ວ ກໍເອົາຜ້າຄຸມນີ້ມາຜືນໜຶ່ງມາຫົ່ມ ກໍພໍຢູ່ໄດ້. ບາດໃກ້ຊິແຈ້ງມາ ໜາວເຂົ້າໜາວເຂົ້າແຮງກວ່າເກົ່າ. ໂອ້ ຜ້າຄຸມຜືນດຽວຢູ່ບໍ່ໄດ້ ກັບສະບົງຜືນໜຶ່ງ ເປັນສອງຜືນແລ້ວ. ເອົາຜ້າຄຸມມາເປັນຜືນທີສາມ ບາດນີ້ແມ່ໝອນ ສະບົງຜືນໜຶ່ງ ຜ້າຄຸມສອງຜືນເປັນສາມ ຢູ່ໄດ້ ກໍພໍອົດທົນອົດກັ້ນຢູ່ໄດ້. ບາດແຈ້ງຂຶ້ນມານີ້ຕິ ມັນໜາວແຮງອະ ໜາວເລີຍ. ບາດນີ້ແຈ້ງຂຶ້ນມານີ້ແມ່ໝອນ ເພິ່ນວ່າ ໂອ້ ບໍ່ໄດ້ແບບນີ້ ໄປເອົາຜ້າຈີວອນມາອີກຜືນໜຶ່ງ ຈີວອນເລີຍເປັນສາມ ສະບົງຜືນໜຶ່ງລວມເປັນສີ່ ເພິ່ນຫົ່ມນະ ພໍຢູ່ໄດ້. ກໍເລີຍນຶກໄປເຖິງລູກສິດຂອງເພິ່ນ ກຸນລະບຸດຜູ້ຂີ້ໜາວໃນໂລກນີ້ກໍມີຢູ່. ອອກບວດມານີ້ນະ ຈະດຳລົງຊີວິດໄປໄດ້ດ້ວຍຜ້າສີ່ຜືນນີ້. ແຕ່ການຖືສີ່ຜືນນີ້ມັນຍາກ ມັນຕ້ອງເກັບຕ້ອງມ້ຽນ. ເຮົາຈະອະນຸຍາດສາມຜືນ ສະບົງໃຫ້ຊັ້ນໜຶ່ງ ຈີວອນໃຫ້ຊັ້ນໜຶ່ງ ແຕ່ຜ້າສັງຂາເປັນສອງຊັ້ນ ມັນກໍຈະສ່ຳກັບສີ່. ເພິ່ນກໍເລີຍອະນຸຍາດເດ້ ພິກຂຸທັງຫຼາຍ ເຮົາໄປນັ່ງຢູ່ບ່ອນນີ້ ໄດ້ມີຄວາມຄິດເກີດຂຶ້ນແບບນີ້ແບບນີ້ ເພິ່ນກໍເວົ້າໃຫ້ຟັງ ແລ້ວກໍເຮົາອະນຸຍາດເດີ ອະນຸຍາດສະບົງຊັ້ນໜຶ່ງ ຜ້າໃໝ່ນີ້ອະນຸຍາດຊັ້ນໜຶ່ງ ຈີວອນຊັ້ນໜຶ່ງ ສັງຄາຕິສອງຊັ້ນ ແຕ່ຜ້າເກົ່າສະບົງສອງຊັ້ນກໍໄດ້ ຈີວອນສອງຊັ້ນກໍໄດ້ ສັງຄາຕິສີ່ຊັ້ນກໍໄດ້ ເພື່ອໃຫ້ສາວົກຂອງເພິ່ນດຳລົງຊີບຢູ່ໄດ້. ກໍບໍ່ໄດ້ມີເນາະ ບໍ່ໄດ້ມີອະນຸຍາດໃຫ້ໃສ່ເສື້ອ ບໍ່ມີອະນຸຍາດໃຫ້ໃສ່ໝວກອີ່ຫຍັງເລີຍເດ້ ເນາະ. ຄັນຊັ້ນກໍແລ້ວແຕ່ຊິເຮັດຊະ. ອາດຕະມາຄັນວ່າມັນຍັງເຄິ່ງໆກາງໆ ອາດຕະມາກໍບໍ່ພາລູກສິດລູກຫາເຮັດຫັ້ນນະ ບໍ່ພາເຂົາເຈົ້າເຮັດ. ເຂົາຖວາຍມາຢູ່ບາງເທື່ອກໍໄດ້ ແຕ່ກໍບໍ່ຢາກໃຫ້ເຂົາເສຍນ້ຳໃຈເຂົາຕອນນັ້ນຫັ້ນນະ. ຮັບມັນກໍບໍ່ໄດ້ເປັນອາບັດອີ່ຫຍັງ ບໍ່ຄືເຂົາຖວາຍເງິນເນາະ. ຄັນຖວາຍເງິນແລ້ວຮັບແລ້ວເປັນອາບັດກໍຕ້ອງປະຕິເສດຊີ້ນະ. ແຕ່ໝວກນີ້ມັນກໍບໍ່ໄດ້ເປັນອາບັດ. ບໍ່ໄດ້ເຮັດອັນນີ້ ເຮົາກໍໄປເຮັດແນວອື່ນ. ເຮັດຫຍັງລະ? ເອົາເຮັດຜ້າເຊັດບໍ ເຮັດອີ່ຫຍັງກໍແລ້ວແຕ່ທີ່ມັນເກີດປະໂຫຍດ ຫຼືວ່າຖວາຍອົງອື່ນໄປໃຫ້ເຂົາໄປເຮັດໃນສິ່ງທີ່ສົມຄວນໄປ. ຄັນຊັ້ນກໍເລີຍບໍ່ໄດ້ໃສ່. ແຕ່ຜູ້ໃດທີ່ໃສ່ ອາດຕະມາກໍບໍ່ວ່າເພິ່ນເດີ. ກໍມີແຕ່ວ່າພະພຸດທະເຈົ້າເພິ່ນຕັດໄວ້ໃນນັ້ນວ່າ ອົງໃດໃສ່ໝວກ ອົງໃດໃສ່ເສື້ອເປັນອາບັດທຸກກົດເນາະ. ພໍເຂົ້າໃຈເນາະ? ຄັນໜາວເດອາຈານ? ໜາວກໍເອົາຜ້າປົກເອົາແທນໝວກໄດ້ບໍ່? ມັນກໍບໍ່ເປັນອາບັດນີ້ ເອົາຜ້າປົກນະເນາະ. ອັນນີ້ເວົ້າໃຫ້ຟັງແບບນີ້ເດີ. ທ່ານບໍ່ໝວກນີ້ ເກີບ ອັນນີ້ເນາະ ເກີບ ເກີບກໍມີເລື່ອງລາວເກີດຂຶ້ນ. ບໍ່ແມ່ນຢູ່ຊື່ໆ ພະພຸດທະເຈົ້າຫ້າມເດ້ແມ່ອອກ. ເກີດມາຈາກພວກແມ່ອອກນີ້ແຫຼະ ໄປຕິພະນີ້ນະ. ສະໄໝໜຶ່ງ ພະພິກຂຸຊາວປະຄີລາວໃສ່ເກີບ ຍ່າງຍ່ອງຂຶ້ນເຮືອນເຂົາພຸ້ນແຫຼະ ໄປໃນໝູ່ບ້ານ ງາມແຫຼະເນາະ. ພໍ່ແມ່ອອກພໍກໍເຫັນ ຫ້ວຍ ພະພວກນີ້ຄືວ່າຍັງໃສ່ເກີບຄືເຮົາຢູ່ເວີຍ. ປານຄະລືຫັດຜູ້ບໍລິໂພກກາມເວີຍ ພວກພະນີ້ເວີຍ. ພຸ້ນນະ ແມ່ອອກເອີຍ ເຂົາກໍໄປຕຳໜິຕິສິນນິນທາ ພິກຂຸຜູ້ມີສິນ ຜູ້ໃຄ່ໃນການສຶກສາ ເຂົາໄດ້ຍິນຊາວບ້ານຕຳໜິ ກໍໄປເວົ້າໃຫ້ພະພຸດທະເຈົ້າຟັງ. ພະພຸດທະເຈົ້າກໍຕັດຮັບສັ່ງໃຫ້ປະຊຸມສົງ. ແມ່ນບໍ່ທີ່ພວກເຈົ້າໃສ່ເກີບໄປໃນລະແວກບ້ານຫັ້ນນະ? ໂດຍ ແມ່ນ ວ່າຊັ້ນ. ພິກຂຸບໍ່ຄວນໃສ່ເກີບໄປໃນລະແວກບ້ານ. ໃນລະແວກບ້ານຄືໃນໝູ່ບ້ານ. ຈະບ່ອນໃດກໍຕາມ ເຂດໝູ່ບ້ານຫັ້ນນະ ເປັນອາບັດທຸກກົດ. ເປັນອາບັດທຸກກົດ. ສະໄໝຕໍ່ມາ ພະອົງໜຶ່ງລາວປ່ວຍ ບາດນີ້ເຈັບຕີນ ຕີນລາວແຕກຫັ້ນນະ ຕີນລາວແຕກ ຕີນລາວເປັນແຜ. ເຂົາກໍເລີຍບອກວ່າ ອາຈານ ນິມົນໃສ່ເກີບເທາະຂ້ານ້ອຍ. ບໍ່ ພະພຸດທະເຈົ້າບໍ່ອະນຸຍາດ ຂ້ອຍບໍ່ໃສ່ ລາວວ່າ. ເຂົາກໍເລີຍໄປແຈ້ງເລື່ອງນີ້ໃຫ້ພະພຸດທະເຈົ້າຮູ້. ພະພຸດທະເຈົ້າກໍເລີຍບອກ ເຮົາອະນຸຍາດ ບາດນີ້ ພິກຂຸທັງຫຼາຍ ພິກຂຸບໍ່ຄວນໃສ່ເກີບໄປໃນໝູ່ບ້ານ ເວັ້ນໄວ້ແຕ່ອາພາດ. ອາພາດຄືຕີນແຕກ ຕີນແຕກ ຕີນເຈັບ ມັນບໍ່ສາມາດຍ່າງດ້ວຍຕີນເປົ່າໄດ້. ເປັນອາບັດທຸກກົດ ສະເພາະຢູ່ໃນໝູ່ບ້ານເດ້. ບໍ່ແມ່ນພວກອາດຕະມາບໍ່ໃສ່ເດ້ ອາດຕະມາກໍໃສ່ນີ້ ຢູ່ໃນວັດນີ້ ເຂົ້າໃນວັດແລ້ວກໍໃສ່ ອອກນອກວັດແລ້ວກໍບໍ່ໄດ້ໃສ່. ແລ້ວເຮົາໃສ່ໃຈວ່າເຈັບໄດ້ບໍ່? ຄັນເຈົ້າເຈັບປວດທໍລະມານແທ້ ບໍ່ໃສ່ແລ້ວຍ່າງບໍ່ໄດ້ແທ້ ເຈົ້າກໍບໍ່ເປັນອາບັດ. ນີ້ຄືອາຈົວນ້ອຍ ຫົວຕີນແຕກເລີຍນີ້ນະ ຄັນເຂົາບໍ່ໃສ່ເລີຍ ຄັນເຂົາໃສ່ນີ້ ເຂົາກໍບໍ່ເປັນອາບັດເດ້. ແຕ່ເຂົາກໍບໍ່ໃສ່ຕອນນີ້ເນາະ. ແຕ່ຖາມວ່າເຂົາໃສ່ນີ້ ເຂົາເປັນອາບັດບໍ່? ຄູບາອາຈານໃສ່ກໍບໍ່ເປັນອາບັດ ອາຈົວນ້ອຍໃສ່ກໍບໍ່ເປັນທັນຕະກຳ ຫາກເຈັບແທ້ໆເນາະ ເຈັບຈົນຍ່າງບໍ່ໄດ້ເລີຍຊີ້ນະ. ແຕ່ວ່າເຂົາເຈົ້າໄດ້ສະມາທານກັນແລ້ວວ່າຈະບໍ່ໃສ່ເກີບ ເຂົາກໍເລີຍບໍ່ໃສ່. ເຈັບແຮງກໍເອົາຜ້າພັນເອົາ ກໍພໍໄປໄດ້ກັນໄປ ກໍແບບນັ້ນເນາະ. ພໍ່ແມ່ອອກແປກໃຈບໍ່? ເປັນຫຍັງພະບິນທະບາດຄືບໍ່ໃສ່ເກີບ? ຮະ? ພໍ່ແມ່ອອກບໍ່ແປກໃຈຈັກໜ້ອຍຫວາ? ພະພຸດທະເຈົ້າຫ້າມບໍ່ໃຫ້ໃສ່ເກີບໃນບ້ານເນາະ ເຂົາກໍເລີຍບໍ່ໄດ້ບິນທະບາດແບບໃສ່ເກີບ. ຄັນຢູ່ໃນວັດບິນທະບາດໃສ່ເກີບໄດ້ບໍ່? ບໍ່ເປັນຫຍັງ ບໍ່ຜິດຫຍັງເນາະ. ແຕ່ວ່າໃນບ້ານນີ້ບໍ່ໄດ້ໃສ່ເກີບ ໃນປ່າໃສ່ເກີບໄດ້ ໃນວັດໃສ່ເກີບໄດ້ ແຕ່ວ່າໃນບ້ານໃສ່ບໍ່ໄດ້. ໃສ່ບໍ່ໄດ້ວ່າອາຈານ ຄັນເຈັບ ກໍມີ ພຸດທະເຈົ້າກໍບອກວ່າອາພາດລະໃສ່ໄດ້ ຄັນຍ່າງບໍ່ໄດ້ເລີຍຫັ້ນນະ ກໍໃສ່ໄດ້ ກໍບໍ່ໄດ້ເປັນຫຍັງນະ ເນາະ. ເຂົ້າໃຈເນາະ ບັດນີ້ເນາະ. ບໍ່ແມ່ນວ່າເພິ່ນຢາກໂຊອອບແນວນີ້ແນວນັ້ນ ບໍ່ແມ່ນເດ້. ຄືເພິ່ນກໍຢຳເກງໃນສິກຂາບົດທີ່ພຸດທະເຈົ້າຫ້າມຫັ້ນນະ ແລ້ວເມື່ອພຸດທະເຈົ້າຫ້າມໄປແລ້ວ ກໍຈະພະຍາຍາມເຮັດສຸດຄວາມສາມາດຫັ້ນນະ ພະຍາຍາມຮັກສາສຸດຄວາມສາມາດ. ມັນຮັກສາບໍ່ໄດ້ ເນື່ອງຈາກກິເລດມີກຳລັງກວ່າ ອັນນັ້ນກໍຜິດໄປ ຜິດໄປ. ພໍເຂົ້າໃຈນະແມ່ອອກຕອນເນາະ. ສະຫຼຸບແລ້ວນີ້ ເພິ່ນຕັ້ງບໍ່ໃສ່ ຫຼືວ່າພະພຸດທະເຈົ້າຫ້າມ? ພະພຸດທະເຈົ້າຫ້າມ ພະພຸດທະເຈົ້າຫ້າມ. ເຂົ້າໃຈບໍ່ແມ່ມອນ? ບໍ່ມີຫວາ? ຍັງມີບໍ່? ເອີ ຄຳຖາມນີ້ນີ້ ຄັນຕອບໄປນີ້ ມັນກະທົບກະເທືອນເຫຼືອເກີນເດ້ນີ້. ອ່ານຄຳຖາມໃຫ້ຊື່ໆ ແຕ່ອາດຈະບໍ່ຕອບເດີ້. ຍາດໂຍມຖວາຍລາບເງິນລາບຄຳໃນກອງເຖລາພິເສກ ໄດ້ອານິສົງຫຍັງແດ່ຂະນ້ອຍ? ຖວາຍເງິນຖວາຍຄຳໄດ້ອານິສົງຫຍັງແດ່? ກໍຖວາຍທານນະເນາະ. ຖວາຍທານກໍ ທານະໂຕໂພຄະວາ ຜູ້ໃຫ້ກໍໄດ້ຊັບ ແຕ່ຜູ້ຮັບໄດ້ອາບັດ. ແຕ່ກໍບໍ່ຢາກເວົ້ານະ ມັນຊິກະທົບກະເທືອນກັນຫັ້ນນະ. ແຕ່ກໍເວົ້າຕາມຄວາມເປັນຈິງນັ້ນແຫຼະເນາະ ວ່າມັນເປັນສິ່ງທີ່ບໍ່ຄວນແກ່ສະມະນະ. ຄັນເປັນເງິນຄຳສົດເລີຍ ໃຫ້ບໍ່ຄວນຈັບຕ້ອງເລີຍເດ້ ບໍ່ແມ່ນແຕ່ບໍ່ຄວນຮັບເດ້ ມັນຈະບໍ່ຄວນຮັບ ຈັບຕ້ອງກໍມີໂທດ ເປັນອາບັດ. ຄັນຮັບໄປກະຕ້ອງໄດ້ສະຫຼະຖິ້ມເທົ່ານັ້ນ ຈຶ່ງຈະສະແດງອາບັດໄດ້ຊີ້ນະ. ຄັນບໍ່ສະຫຼະຖິ້ມກະອາບັດຕິດໂຕຢູ່ແບບນັ້ນ. ຄືເພິ່ນຫົດຈັ່ງຊີ້ລະເນາະ ລະມີພະອົງນັ້ນຫົດແລ້ວເນາະ ລະເພິ່ນເອົາເປັນຄຳເປັນຫຍັງ ລະເພິ່ນເອົາໄປສ້າງ. ອໍ ຢາກໃຫ້ແຍກລະຫວ່າງອາບັດກັບບຸນເດີ. ຄັນສົມມຸດວ່າແມ່ຄຳໃສນີ້ມາຫົດອາຈານແຊມ ບໍ່ເອົາຜູ້ອື່ນເດີ ເອົາຕົວເອງນີ້ແຫຼະເນາະ. ອາຈານແຊມກໍເລີຍວ່າ ໂອ້ ຫົດກໍຫົດເປັນກິໂລໄປ ກໍເອົາຊະ ສົມມຸດຊີ້ນະ ຄຳເປັນກິໂລ ສົມມຸດເນາະ ເອົາປຶບເປັນອາບັດເລີຍເດ້ ເປັນອາບັດແລ້ວເນາະ. ນິດສັກກິຍະປາຈິດຕີ ຕ້ອງສະຫຼະຖິ້ມ. ອາຈານແຊມຫຍັງ ໂອ້ຍ ເຮັດປະໂຫຍດດີກວ່າ ໄປຊື້ນີ້ຊື້ນັ້ນ ເປັນອາບັດອີກແລ້ວ. ພະຊື້ເຄື່ອງຊື້ຂອງບໍ່ໄດ້ ຂາຍເຄື່ອງຂາຍຂອງກໍບໍ່ໄດ້ ເປັນອາບັດອີກແລ້ວ. ເອົາອັນນີ້ໄປສ້າງ ສົມມຸດສ້າງກຸຕິໄວ້ຢູ່ຕົວເອງເນາະ ຕົວເອງກໍເປັນອາບັດ ເວລາໄປໃຊ້ສອຍນຳ ບາດນີ້ອົງອື່ນມາໃຊ້ນຳກໍເປັນອາບັດນຳເນາະ ເພາະເລື່ອງອາບັດເນາະ. ແຕ່ຖ້າຫາກວ່າເພິ່ນເອົາເງິນໄປສ້າງນີ້ສ້າງນັ້ນ ສົມມຸດໄປສ້າງເຈດີໃຫ້ຄົນກາບໄຫວ້ຊະ ເພິ່ນກໍໄດ້ບຸນຫັ້ນແຫຼະ. ໄປສ້າງກຸຕິວິຫານໃຫ້ຄູບາອາຈານອົງອື່ນໄດ້ຢູ່ ໃຫ້ເຈດຕະນາເພິ່ນຫັ້ນເປັນບຸນ. ແຕ່ວ່າອາບັດມັນກໍຄືອາບັດຊີ້ນະ. ເຂົ້າໃຈບໍ່ແມ່ມອນ? ເຮົາຕ້ອງແບ່ງກັນໃຫ້ເດັດຂາດເລີຍ ລະຫວ່າງອາບັດກັບບຸນກັບບາບນີ້. ບໍ່ແມ່ນອາບັດບາງເທື່ອບໍ່ໄດ້ເປັນບາບເດ້. ຢ່າງເຊັ່ນອາຈານນີ້ບໍ່ຮູ້ ບວດມາປຶບ ບໍ່ໄດ້ສຶກສາອີ່ຫຍັງເລີຍ ໄປເຫັນເຈດີ ໂອ້ ດອກດາວເຮືອງກໍບັກງາມໆ ດອກກຸຫຼາບກໍບັກຄັກໆ ກໍເລີຍໄປເດັດຊະ ເດັດໄປບູຊາ ແລ້ວກໍເປັນອາບັດປາຈິດຕີເພາະການເດັດ ແຕ່ວ່າໃຈນ້ອມບູຊາຢູ່ ມັນກໍເປັນບຸນຊີ້ນະ. ເຮົາຕ້ອງເຂົ້າໃຈແບບນີ້. ແຕ່ວ່າອາບັດບາງອາບັດຫັ້ນ ມັນເປັນບາບພ້ອມ. ກໍຄືສົມມຸດຄົນບາງຄົນທີ່ບວດມາບໍ່ຮູ້ເລີຍ ແມ່ອອກກໍໃຈດີ ໃຈດີ ແມ່ອອກໂຍມອຸປະຖາກກໍລ່ຳລວຍນຳ ກໍເອົາອາຈານເຮັດກຸຕິເທາະ ຂ້ານ້ອຍເຮັດກຸຕິຖວາຍແຕ່ເຮົານະ ເອົາມາແມ່ ແມ່ອອກ. ເພິ່ນກໍເອົາເງິນນຳແມ່ອອກ ກໍໄປຊື້ເຄື່ອງມາ ແລ້ວກໍພາກັນເຮັດ. ເພິ່ນກໍບໍ່ຮູ້ວ່າສິກຂາບົດນີ້ມັນເປັນແນວໃດ ແຕ່ວ່າໃຈເພິ່ນບໍ່ໄດ້ເສຍຫາຍນະ ໃຈເພິ່ນນ້ອມໄປເພື່ອບູຊາພະສົງ ເພິ່ນກໍໄດ້ບຸນ. ແຕ່ວ່າອາບັດ ເຈົ້າຮູ້ບໍ່ຮູ້ມັນກໍເປັນອາບັດ. ເໝືອນກັບເຮົາເອົາມືໄປນີ້ນະ ແມ່ຄຳໃສ ເຂົາເຈົ້າລະເອົາກ້ອນເຫຼັກ ໄປເຜົາໄຟມາ ແລ້ວມາວາງໄວ້. ເຮົາລະບໍ່ຮູ້ ມືກໍໄປຄົມລົງເລີຍ. ຖາມວ່າມັນຮ້ອນບໍ່ລະ? ຮ້ອນ. ແມ່ໝອນຮູ້ຢູ່ວ່າມັນເປັນກ້ອນເຫຼັກ ແມ່ໝອນກໍໄປຄົມຄືກັນ ຮ້ອນບໍ່ລະ? ບາງຢ່າງນະ ບໍ່ແມ່ນບໍ່ຮູ້ແລ້ວບໍ່ເປັນຫຍັງ ບໍ່ແມ່ນເດ້. ບາງເທື່ອບໍ່ຮູ້ມັນກໍມີໂທດ. ຮູ້ໄວ້ລະດີ ແຕ່ຮູ້ແລ້ວເຮັດຜິດ ມີໂທດບໍ່? ກໍມີໂທດຫັ້ນແຫຼະ. ກໍມີໂທດເນາະ. ລະທີ່ຢູ່ລາວນີ້ສ່ວນຫຼາຍມີຫົດຫັ້ນນະ ຄູບາອາຈານໃຫຍ່. ມີສັດທາ. ແມ່ນໆໆໆ. ຫົດຫຼາຍ. ເຄີຍຫົດຍາທ່ານໄມ້ບໍ່? ຍາທ່ານໄມ້ໂນນະ. ໂດຍ. ຫົດກ່ອນເພິ່ນຊິປ່ວຍ. ໂດຍ. ແຕ່ວ່າຂໍເປັນ 10 ປີ. ຂໍຫົດເພິ່ນເນາະ. ໂດຍ. ອໍ ຄ່ຳມາແຕ່ໃດມາແລ້ວ ຄູບາອາຈານນີ້ແຫຼະ. ບໍ່ຫຼັບຈັກເທື່ອ. ອັນນີ້ຂ້ານ້ອຍບໍ່ຮູ້ຈັກວ່າຊິອາບັດຫຼືບໍ່ອາບັດ. ອັນໂຍມນີ້ໄດ້ບຸນ ເພາະໂຍມເຮັດດ້ວຍເຈດຕະນາທີ່ດີ. ເພິ່ນພຸ້ນແຫຼະອາບັດເພິ່ນເອງ ໂທດກໍມີກັບເພິ່ນເອງ. ມັນບໍ່ແມ່ນຕັ້ງແຕ່ແບບນັ້ນເດ້. ໄອ້ເງິນຄຳທຳມະດາທົ່ວໄປກໍຄືກັນໝົດ ບໍ່ແມ່ນແຕ່ເປັນກ້ອນແທ່ງເງິນແທ່ງຄຳແບບນັ້ນເດ້. ສົມມຸດວ່າແມ່ຄຳໃສນີ້ ອາຈານ ເຂົາໄດ້ມີເງິນຢູ່ 1 ລ້ານ ຮັບໃຫ້ເຂົາໄດ້ແດ່ອາຈານ ເຂົາໜ້າຈະໄດ້ບຸນ ປະມານນີ້ນະ. ຖ້າອາດຕະມາຮັບປຶບ ຫຼືອາດຕະມາບໍ່ປະຕິເສດເລີຍ ອາດຕະມາກໍຊື່ວ່າຮັບ ຮັບກໍເປັນອາບັດແລ້ວເນາະ. ເງິນນັ້ນກໍໃຊ້ຫຍັງບໍ່ໄດ້ອີກແລ້ວ ເອົາໄປຊື້ຫຍັງມາຖວາຍຄູບາອາຈານກໍບໍ່ໄດ້. ເອົາ ແມ່ຄຳໃສ ອາດຕະມາຮັບໃຫ້ແລ້ວເດີ ເອົາໄປຊື້ເຄື່ອງມາຖວາຍຄູບາອົງນັ້ນເດີ ກໍບໍ່ໄດ້ອີກແລ້ວ ເພາະວ່າມີການຮັບແລ້ວ ອົງອື່ນກໍສັນບໍ່ໄດ້ຊີ້ນະ. ຄັນປະຕິເສດແລ້ວ ແມ່ຄຳໃສ ອາດຕະມາບໍ່ຮັບເດີ ຄັນວ່າຢາກຖວາຍເປັບຊີເຮັດຈັ່ງໃດຊັ້ນນະ? ມີບໍ່ໄວຍາວັດຈະກອນ ອັນໄປຊື້ເປັບຊີໃຫ້ ຫາເປັບຊີໃຫ້? ນີ້ແມ່ໝອນນີ້ໄດ້ເປັນໄວຍາວັດຈະກອນ. ເອົາແມ່ໝອນ ເອົາໄວ້ຊະ ລ້ານໜຶ່ງນີ້ຊື້ເປັບຊີມາຖວາຍເພິ່ນເດີ. ຢາກໄດ້ເປັບຊີລະບອກເພິ່ນເດີ. ໄປບອກພະນະ ເພິ່ນກໍບອກແມ່ໝອນໄດ້ບັດນີ້ ແມ່ໝອນ ເຂົາປະວາລະນາອາດຕະມາໄວ້ໄດ້ວ່າໃຫ້ໄດ້ເປັບຊີ ແມ່ໝອນຫາເປັບຊີໃຫ້ໄດ້ ຢາກໄດ້ເປັບຊີ ລາວກໍໄປຫາມາໃຫ້. ອັນນີ້ສົມຄວນ ອັນນີ້ສົມຄວນ. ຄວາມຈິງບໍ່ໄດ້ຍາກດອກເນາະ ເລື່ອງອັນນີ້ຫັ້ນ ຕ່າງກໍແຕ່ວ່າ ບາງທີກໍຍາດໂຍມກໍບໍ່ສະດວກໃນການໄປຫາໃຫ້ ຄູບາອາຈານກໍເລີຍຄິດວ່າ ມາ ເຮົາຈັດການເອງຊະ. ແຕ່ເລື່ອງນີ້ກໍເກີດຂຶ້ນມາແບບນີ້ອີ່ຫຼີເດ້ແມ່ໝອນ ມີເລື່ອງເກີດຂຶ້ນເດ້. ມີພະອົງໜຶ່ງນັກເທດດັງ ບໍ່ແມ່ນອາຈານແຊມດອກ ສະໄໝພຸດທະການພຸ້ນ. ອາຈານແຊມນີ້ບໍ່ແມ່ນນັກເທດອີ່ຫຍັງ ມີແຕ່ມັກເວົ້າ. ທີນີ້ເພິ່ນເທດດີໆ ຍາດໂຍມກໍເຫຼື້ອມໃສແລ້ວບໍ່ເນາະ ຜູ້ໃດກໍເຫຼື້ອມໃສ ປະວາລະນາໂຕເປັນໂຍມອຸປະຖາກ. ມີມື້ໜຶ່ງ ຄອບຄົວໂຍມອຸປະຖາກເພິ່ນນີ້ໄປໄດ້ຊີ້ນມາ ເພິ່ນກໍປາດໄວ້ເຄິ່ງໜຶ່ງ ໄວ້ຖວາຍອາຈານມື້ອື່ນເຊົ້າ ອີກເຄິ່ງໜຶ່ງກໍມາເຮັດສູ່ລູກສູ່ເມຍກິນ. ກິນແລ້ວມັນແຊບອະ ໄອ້ເດັກນ້ອຍຫັ້ນກໍໄດ້ ອີ່ພໍ່ເອົາມາອີກ ອີ່ພໍ່ ເພິ່ນວ່າ. ໂອ້ຍ ພໍ່ຈົ່ງໄວ້ໃຫ້ພະ. ບໍ່ໄດ້ ເອົາມາໃຫ້ລູກດຽວນີ້ ເພິ່ນວ່າ. ລູກໄຫ້ແອວຢູ່ ຈຳເປັນໄດ້ເອົາກ້ອນຊີ້ນໂຕທີ່ຈົ່ງໄວ້ໃຫ້ອາຈານອົງນັ້ນນະ. ລາວຊື່ວ່າພະອຸປະນົນ ຫຼື ອຸປະນັນທະນັ້ນແຫຼະ. ກໍເລີຍຈຳເປັນໄດ້ເອົາຊີ້ນມາໃຫ້ລູກກິນ. ຕັ້ງໃຈວ່າຈະເອົາເງິນ 1 ກະຫາປະນະນີ້ ໄປຊື້ຊີ້ນມາຖວາຍເພິ່ນມື້ອື່ນໃໝ່. ພໍຕື່ນເຊົ້າມາ ອາຈານອຸປະນົນເພິ່ນກໍອອກໄປບິນທະບາດເນາະ ແລ້ວກໍໄປຢືນຢູ່ເຮືອນນັ້ນແຫຼະ. ນິມົນພະຄຸນເຈົ້າເຂົ້າມາໃນພີ້ຂ້ານ້ອຍ. ເພິ່ນເຂົ້າໄປນັ່ງ ຈັດອາສະນະໃຫ້ນັ່ງຮຽບຮ້ອຍ ໄປເວົ້າສູ່ຟັງ. ພະຄຸນເຈົ້າ ມື້ຄືນນີ້ນະ ຂ້ານ້ອຍໄດ້ຊື້ຊີ້ນມາ ແບ່ງໄວ້ໃຫ້ທ່ານເຄິ່ງໜຶ່ງ ວ່າຊັ້ນ. ແຕ່ວ່າເດັກນ້ອຍຂອງຂ້ານ້ອຍນີ້ນະ ລູກຂ້ອຍນ້ອຍນະ ມັນໄຫ້ມັນແອວ ກໍເລີຍຈຳເປັນໄດ້ເອົາໃຫ້ມັນກິນ. ກໍເລີຍຄິດວ່າຈະເອົາເງິນ 1 ກະຫາປະນະນີ້ນະ ໄປຊື້ຊີ້ນມາຖວາຍອາຈານ ມາເຮັດມາແຕ່ງກິນຖວາຍອາຈານ. ບໍ່ຕ້ອງ ບໍ່ຕ້ອງ ພໍ່ອອກ ຍາກ ເອົາເງິນມາໃຫ້ອາດຕະມາເລີຍ ອາດຕະມາຈັດການເອງ ເພິ່ນວ່າ. ລາວກໍເວົ້າ ຕອນນັ້ນພຸດທະເຈົ້າບໍ່ທັນຫ້າມເດ້ ພຸດທະເຈົ້າບໍ່ທັນຫ້າມ ແຕ່ພະອົງອື່ນເຂົາບໍ່ເຮັດ ແຕ່ພະອົງນີ້ເປັນຕົ້ນເຫດເຮັດ. ລາວກໍໃຫ້ພໍ່ອອກອັນນີ້ ເອົາ ຄັນຊັ້ນອາຈານກໍເອົາໄປຊະ ວ່າຊັ້ນ. ເອົາໄປແລ້ວຕຳໜິພ້ອມເລີຍ. ຜູ້ໃຫ້ນັ້ນແຫຼະຄືຜູ້ຕຳໜິພ້ອມເລີຍ. ເປັນຫຍັງພະສະມະນະເຊື້ອສາຍສາກະຍະບຸດ ບໍ່ໄດ້ເວົ້າອົງນີ້ເດ້ ເວົ້າລູກສິດພະພຸດທະເຈົ້າທັງໝົດເລີຍ. ບາດນີ້ເບິ່ງແມ ອົງດຽວນີ້ນະ ໄປເອົາເງິນນຳລາວເອງ ລາວຕຳໜິພະສົງໝົດເລີຍ. ເບິ່ງດູນີ້ ມັນເສື່ອມເສຍໃຫ້ພະສົງໝົດ. ເປັນຫຍັງສະມະນະເຊື້ອສາຍສາກະຍະບຸດນີ້ ຄືມາເຮັດແບບນີ້ ຄືຍັງຮັບເງິນເໝືອນຄາລະວາດຜູ້ຄອງເຮືອນນີ້ ກໍປານຊາວບ້ານນີ້ຕົວະ ເພິ່ນວ່າ. ພວກພະພິກຂຸໄປບິນທະບາດ ໄດ້ຍິນລາວໄດ້ຕິສິນນິນທາ ໄປບອກພະພຸດທະເຈົ້າ ພະພຸດທະເຈົ້າກໍເອີ້ນລາວໄປສອບຖາມ ແມ່ນບໍ່ ເຂົາວ່າເຈົ້ານີ້ນະ ຮັບເງິນແມ່ນບໍ່? ໂດຍ ແມ່ນລະບໍ່? ແມ່ນແລ້ວຂ້ານ້ອຍ ໂມຄະບຸລຸດ ເຫຼວເປົ່າຫຼາຍເຈົ້ານີ້ນະ ການກະທຳຂອງເຈົ້ານີ້ບໍ່ເໝາະບໍ່ສົມ ບໍ່ຄວນໃຊ້ບໍ່ໄດ້ ບໍ່ແມ່ນກິດຂອງສະມະນະ ບໍ່ຄວນກະທຳເລີຍ ວ່າຊັ້ນ. ເປັນຫຍັງເຈົ້າຈຶ່ງຮັບເງິນລະ? ມັນບໍ່ເປັນໄປເພື່ອຄວາມເຫຼື້ອມໃສຂອງຄົນຍັງບໍ່ເຫຼື້ອມໃສເລີຍເດ້ນີ້ ບໍ່ເປັນໄປເພື່ອຄວາມເຫຼື້ອມໃສຍິ່ງຂຶ້ນຂອງຊຸມຊົນທີ່ເຫຼື້ອມໃສແລ້ວພ້ອມ. ແທ້ທີ່ຈິງແລ້ວ ມັນຈະເປັນໄປເພື່ອຄວາມບໍ່ເຫຼື້ອມໃສຂອງຄົນທີ່ຍັງບໍ່ເຫຼື້ອມໃສ ແລະ ເພື່ອຄວາມເປັນຢ່າງອື່ນຂອງຄົນທີ່ເຂົາເຫຼື້ອມໃສຢູ່ແລ້ວ. ພິກຂຸທັງຫຼາຍ, ເຮົາຈະບັນຍັດສິກຂາບົດແກ່ພວກທ່ານທັງຫຼາຍ ເພາະອາໄສອຳນາດປະໂຫຍດ 10 ປະການ. 10 ປະການມີຫຍັງແດ່? ເພື່ອຄວາມຍອມຮັບວ່າດີຂອງສົງ, ເພື່ອຄວາມຢູ່ຜາສຸກຂອງສົງ, ເພື່ອຂົ່ມຄົນໜ້າດ້ານ. ຄົນໜ້າດ້ານເປັນຈັ່ງໃດລະ? ຢ່າເຮັດແມ້ແບບນີ້. ຢູ່ໃສ ໃຜຫ້າມ? ຢູ່ບ່ອນໃດ? ບອກຂ້ອຍເບິ່ງດູ. ນີ້ ລາວຢາກເຮັດນະ. ພຸດທະເຈົ້າໃຫ້ບັນຍັດ ແລະ ຫ້າມຂົ່ມຄົນໜ້າດ້ານ, ເພື່ອຄວາມຢູ່ຜາສຸກຂອງຜູ້ມີສິນເປັນທີ່ຮັກ, ເພື່ອປ້ອງກັນໂທດ, ປ້ອງກັນອາສະວະທີ່ຈະເກີດຂຶ້ນໃນປັດຈຸບັນ, ເພື່ອກຳຈັດໂທດ, ກຳຈັດອາສະວະຈະເກີດໃນອະນາຄົດ, ເພື່ອຄວາມເຫຼື້ອມໃສຂອງຄົນທີ່ຍັງບໍ່ເຫຼື້ອມໃສ, ເພື່ອຄວາມເຫຼື້ອມໃສຍິ່ງຂຶ້ນຂອງຊຸມຊົນທີ່ເຫຼື້ອມໃສແລ້ວ, ເພື່ອຄວາມຕັ້ງໝັ້ນຂອງພະສັດທຳອີກ. ຄວາມຕັ້ງໝັ້ນຂອງສາສະໜາຈະມີຢູ່ຄັນມີການບັນຍັດວິໄນ ແລະ ອະນຸເຄາະວິໄນ. ອະນຸເຄາະປະຫານວິໄນ ໝາຍເຖິງວ່າເກື້ອກູນຕໍ່ການປະຫານກິເລດພ້ອມ. ເຫັນບໍ່? ທ່ານທັງຫຼາຍຈົ່ງຍົກສິກຂາບົດນີ້ຂຶ້ນສະແດງວ່າດັ່ງນີ້ ໂຍ ປະນະ ພິກຂຸ ຊາຕະຮູປະລະຊະຕັງ ອຸກຄັນເຫຍະວາ ອຸກຄັນຫາເປຍະວາ ອຸປະນິກຂິຕັງວາ ສາທິເຢຍະ ນິດສັກກິຍັງ ປາຈິດຕິຍັງ. ກໍພິກຂຸໃດຮັບເງິນທອງດ້ວຍຕົນເອງກໍຕາມ, ໃຫ້ຄົນເຂົາຮັບໃຫ້ກໍຕາມ ຫຼື ຍິນດີເງິນ ແລະ ທອງທີ່ເຂົາເກັບໄວ້ໃຫ້ຕົນກໍຕາມ, ເປັນອາບັດປາຈິດຕີທີ່ຕ້ອງສະຫຼະຖິ້ມ, ເອີ້ນວ່ານິດສັກກິຍະປາຈິດຕີ. ຄັນຊັ້ນເງິນນີ້ແມ່ນຫຍັງນີ້? ເງິນນີ້ມັນບໍ່ແມ່ນແຮ່ເງິນ. ສິ່ງໃດກໍຕາມທີ່ເຂົາໃຊ້ຈັບຈ່າຍ ເພິ່ນວ່າ ເງິນທີ່ເຮັດດ້ວຍອີ່ຫຍັງກໍຕາມທີ່ເຂົາໃຊ້ເປັນມາດຕາການຊື້ຂອງ ຊື້ເຄື່ອງຊື້ຂອງຈັບຈ່າຍໃຊ້ສອຍໄດ້ ນັ້ນເອີ້ນວ່າເງິນ. ຄັນຊັ້ນບໍ່ແມ່ນແຕ່ລາບ ບໍ່ແມ່ນແຕ່ລາບເງິນລາບທອງ ເງິນໃບນີ້ກໍຄືກັນເນາະ. ອາດຕະມາບອກເລີຍເດີວ່າອາດຕະມາບໍ່ຢາກຕອບໂຕນີ້ ຄັນຕອບໄປແລ້ວມັນກໍຊິ ແຕ່ວ່າກໍເພື່ອຄວາມກະຈ່າງແຈ້ງເນາະ. ແຕ່ເຮົາກໍຢ່າໄປຕຳໜິເດ້ລະ ຢ່າໄປຕຳໜິຄູບາອາຈານຄືເປັນແນວນີ້ແນວນັ້ນ. ກໍຄືພວກເຮົານີ້ແຫຼະເນາະ ຄືພວກເຮົານີ້ແຫຼະ. ສິນຫ້າຂໍ້ໜຶ່ງນະ ຢ່າດື່ມເດີ ນ້ຳເມົາຫັ້ນນະ ມັນຜິດສິນ. ໂອ້ຍ ໜ້ອຍດຽວ ບໍ່ເປັນຫຍັງດອກ ແມ່ນບໍ່? ມັນກໍມີນັ້ນຢູ່ເນາະ. ມີອັນອື່ນອີກບໍ່? ໄມມັນໃຊ້ບໍ່ໄດ້ບໍ່ ຫຼືຈັ່ງໃດ? ມັນດັບບໍ່? ອານິສົງຂອງການຟັງທຳ ໄດ້ອານິສົງອີ່ຫຍັງແດ່? ຄັນເວົ້າແບບລວມໆກໍຄືໄດ້ບຸນ ແຕ່ວ່າອານິສົງຂອງການຟັງທຳ ພະພຸດທະເຈົ້າຕັດໄວ້ໃນອັງຄຸດຕະລະນິກາຍ ປັນຈະກະນິບາດ ບອກວ່າ ພິກຂຸທັງຫຼາຍ ອານິສົງຂອງການຟັງທຳຫ້າປະການນີ້ ຫ້າປະການມີຫຍັງແດ່? ໜຶ່ງ ຍ່ອມໄດ້ຟັງສິ່ງທີ່ຍັງບໍ່ເຄີຍຟັງມາກ່ອນ. ບາງເທື່ອບໍ່ເຄີຍຟັງມາເລີຍ ເລື່ອງລາວແບບນີ້. ເຂົ້າວັດດົນກໍຈິງເດ້ ບາງເທື່ອບໍ່ເຄີຍຟັງມາເລີຍ ເລື່ອງລາວແບບນີ້ກໍອາດຈະໄດ້ຟັງເນາະ. ສອງ ເລື່ອງທີ່ຟັງມາແລ້ວຍ່ອມແຈ່ມແຈ້ງຂຶ້ນ. ເຮົາເຄີຍຟັງມາຫຼາຍຮອບແລ້ວແຫຼະ ແຕ່ວ່າມັນແຈ່ມແຈ້ງຂຶ້ນເລື້ອຍໆ ເມື່ອຟັງເທື່ອຕໍ່ໄປເນາະ. ສາມ ກຳຈັດຄວາມສົງໄສເສຍໄດ້. ກຳລັງສົງໄສຢູ່ພໍດີ ຕົກລົງເພິ່ນໃສ່ໝວກນີ້ຜິດບໍ່ ຫຼືບໍ່ຜິດ? ສົມມຸດເນາະ ແມ່ອອກຕໍ່ເນາະ ໄດ້ຍິນໄດ້ຟັງທຳ ອໍ ມັນຜິດແທ້ນີ້ນະ ພະພຸດທະເຈົ້າຫ້າມໄວ້ນີ້ນະ. ພຸດທະເຈົ້າຫ້າມໄວ້. ກຳຈັດຄວາມສົງໄສເນາະ ບໍ່ສົງໄສແລ້ວບັດນີ້. ແລະ ສີ່ ເຮັດຄວາມເຫັນໃຫ້ຕົງ. ຕອນອື່ນຍັງເຫັນຜິດຢູ່ເດ້ ບໍ່ມີດອກບາບບຸນອີ່ຫຍັງຫັ້ນນະ. ຟັງທຳປຶບ ໂອ້ ມັນມີເດ້ນີ້ເດ້ ຕົງເດ້ ເຮັດດີໄດ້ດີເດ້ນີ້ ເຮັດຊົ່ວໄດ້ຊົ່ວເດ້ນີ້ນະ. ຄວາມເຫັນກ່ຽວກັບເລື່ອງນັ້ນໆຄືກັນ ເລື່ອງທີ່ເຮົາຍັງເຫັນບໍ່ຖືກຢູ່ນະ ມັນຈະຕົງຂຶ້ນເນາະ. ແລະ ຫ້າ ໃຈຂອງຜູ້ຟັງຍ່ອມຜ່ອງໃສ ຍ່ອມເຫຼື້ອມໃສ. ສັດທາຂອງຄົນຈະເກີດຂຶ້ນໄດ້ນີ້ ຈະເປັນສັດທາທີ່ມີກຳລັງອີ່ຫຼີນີ້ນະ ເປັນສັດທາທີ່ຖືກຕ້ອງອີ່ຫຼີນີ້ ກໍຄືສັດທາຂອງຄົນທີ່ຟັງທຳເດ້. ຄັນເຮົາບໍ່ໄດ້ຟັງທຳນີ້ນະ ສັດທາຂອງເຮົາກໍ ມັນເປັນໄປກັບຄວາມງົມງາຍກໍມີແມ່ນບໍ່? ສັດທາແບບງົມງາຍກໍມີເດ້. ທັງສັດທາທີ່ຂາດປັນຍາ ການຟັງທຳແລ້ວສະຕິປັນຍາມັນເກີດຂຶ້ນແມ່ນບໍ່? ແຮງໄດ້ສັດທາ. ເຮົາໄປຟັງເລື່ອງຄຸນຂອງພະພຸດທະເຈົ້າກໍ ປາດ ມັນຄືວ່າສັດທາເພີ່ມພູນຂຶ້ນໄປເລື້ອຍໆແທ້ນະ. ພະພຸດທະເຈົ້າເຮັດແບບນີ້ ເຮັດແບບນັ້ນບໍເນາະ ຫຼືວ່າເພິ່ນສະແດງເລື່ອງຢ່າງໃດຢ່າງໜຶ່ງກໍຕາມ ປະກອບດ້ວຍຄວາມສັງເວດ ຫຼື ອານິສົງຂອງນີ້ນັ້ນກໍຕາມ ເຮົາຟັງແລ້ວເຮົາມີຄວາມເຫຼື້ອມໃສເກີດຂຶ້ນ. ບາງຄົນປະກາດໂຕເລີຍ ຈະມິດສາທິດຖິນີ້ນະ ຟັງທຳປຶບ ຂ້າແຕ່ພະອົງຜູ້ຈະເລີນ ພາສິດຂອງພະອົງແຈ່ມແຈ້ງຫຼາຍ ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງສະແດງທຳດ້ວຍປະການຕ່າງໆ ເໝືອນກັບຄົນຫງາຍຂອງທີ່ຄວ່ຳ ເປີດຂອງທີ່ປິດ ບອກທາງແກ່ຄົນຫຼົງທາງ ຫຼື ເໝືອນໄຕ້ປະທີບໃນທີ່ມືດ ດ້ວຍຫວັງວ່າຄົນມີຕາດີຈະເຫັນຮູບໄດ້. ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດນີ້ເປັນອຸບາສົກຜູ້ເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງຕົນຕະຫຼອດຊີວິດ ນັບຕັ້ງແຕ່ມື້ນີ້ເປັນຕົ້ນໄປເຖີດ. ຟັງທຳ ມັນເຫຼື້ອມໃສ ເພາະຄວາມເຫັນຕົງມັນກໍເຫຼື້ອມໃສແມ່ນບໍ່? ການຟັງທຳຈຶ່ງດີຫຼາຍເນາະ. ມີບາງຄົນອາດຈະບອກວ່າ ອາຈານ ມີພະສູດໜຶ່ງມັນບອກວ່າຟັງທຳດຸໆ ຕາຍແລ້ວໄປສະຫວັນຄືເກົ່າ ບໍ່ຕ້ອງໄປນະລົກຄັນຟັງທຳດຸ. ຢ່າເວົ້າແຕ່ຟັງດຸເລີຍ ປາກະປິລະ ທັງຟັງ ທັງທ່ອງ ທັງຈຳ ຈື່ເບິດ ແຕ່ໄປເຮັດບໍ່ດີໄປໃສ? ນະລົກຄືເກົ່າ. ໂທດຂອງຄວາມຊົ່ວມັນກະສົ່ງຜົນໄປນະລົກແມ່ນບໍ່? ແຕ່ວ່າເຮົາຟັງນີ້ມັນກຸສົນມັນເກີດຂຶ້ນ ຄັນກຸສົນຂໍ້ນີ້ນີ້ນະ ມັນສົ່ງຜົນ ກໍແນ່ນອນເຮົາກໍໄປສະຫວັນໄດ້ຊີ້ນະ. ເວົ້າລວມໆເອີ້ນວ່າໄດ້ກຸສົນເນາະ. ຄັນເວົ້າເປັນຂໍ້ໆຕາມທີ່ພະພຸດທະເຈົ້າຕັດກັນນີ້ແຫຼະ ໄດ້ຟັງສິ່ງທີ່ບໍ່ເຄີຍຟັງ, ສິ່ງໃດເຄີຍຟັງມາແລ້ວແຈ່ມແຈ້ງຍິ່ງຂຶ້ນ, ສິ່ງໃດສົງໄສກຳຈັດຄວາມສົງໄສໄດ້, ຄວາມເຫັນທີ່ຍັງບໍ່ຕົງເຮັດໃຫ້ຕົງໄດ້ ແລະກະຜູ້ຟັງຈິດໃຈກໍຜ່ອງໃສ ເຫຼື້ອມໃສ. ມີອີກບໍ່? ມີອີ່ຫຍັງແມ່ຊີ? ຊິໃຫ້ແມ່ຄຳໃສຕອບໃຫ້ຄຳຖາມນີ້. ລາວຖາມວ່າ ເພາະເຫດໃດພະພຸດທະເຈົ້າຈຶ່ງຫ້າມບໍ່ໃຫ້ສັນໝາກໄມ້ທີ່ຍັງບໍ່ໄດ້ເຮັດກັບປິຍະ? ເປັນຫຍັງຈຶ່ງຕ້ອງໃຫ້ເຮັດກັບປິຍະແລ້ວຈຶ່ງສັນ? ຄຳໃສນັ້ນຕອບບໍ່ໄດ້, ຄຳໃສທາງຫຼັງຕອບໄດ້. ຄູບາຄຳໃສ ລາວເທດລົງອັນເລື່ອງນີ້ລົງໃນເພຈສາສະນະວົງຢູ່, ຄັນຜູ້ໃດຢາກຟັງໄປຟັງໄດ້. ມັນມີເລື່ອງລາວເກີດຂຶ້ນເນາະ. ພະພິກຂຸນີ້ນະ ເຂົາປະວາລະນາໄວ້ ພະລາຊາວ່າຢາກໄດ້ ຢາກກິນໝາກມ່ວງກໍເອົາເຕັມທີ່ເລີຍເດີອາຈານເດີ ວ່າຊັ້ນ. ບອກພະປານເສືອຫິວ ຟາດກ້ຽງເລີຍ. ກິນໝາກມ່ວງພະລາຊາກ້ຽງອະ. ປ້າ ພະນີ້ບໍ່ທຳມະດາເວີຍ. ຕັ້ງໄປກິນເນາະ ພະນີ້ເນາະ. ທີນີ້ເພິ່ນກໍເລີຍຫ້າມບໍ່ໃຫ້ສັນ ບໍ່ໃຫ້ສັນໝາກມ່ວງ ບໍ່ໃຫ້ສັນໝາກໄມ້ບາດນີ້. ສະໄໝຕໍ່ມາຊາວບ້ານເຂົາກໍຢາກຖວາຍບາດນີ້ເນາະ. ພິກຂຸກໍບອກ ບໍ່ ບໍ່ ພະພຸດທະເຈົ້າບໍ່ໃຫ້ສັນ. ສຸດທ້າຍກໍເລີຍ ພະພຸດທະເຈົ້າຮັບຮູ້ ກໍເລີຍມີການອະນຸຍາດ. ອະນຸຍາດໃຫ້ສັນໝາກໄມ້ໄດ້ດ້ວຍສະມະນະກັບປະ ນະ ຄືເຮັດໃຫ້ສົມຄວນແກ່ສະມະນະ. ອີ່ຫຍັງລະ? ໝາກມ່ວງທີ່ມັນເອົາເມັດອອກແລ້ວ ຫຼືໝາກມ່ວງທີ່ມັນເມັດອ່ອນ ເມັດຍັງປູກບໍ່ຂຶ້ນຫັ້ນນະ. ໝາກໄມ້ ບໍ່ແມ່ນແຕ່ໝາກມ່ວງເດ້ ໝາກໄມ້ເນາະ ໝາກໄມ້ທີ່ເມັດອ່ອນ ໝາກໄມ້ທີ່ເມັດເອົາອອກແລ້ວ ຫຼືບໍ່ມີເມັດນະ ຫຼືໝາກໄມ້ທີ່ເຮັດໃຫ້ສຸກແລ້ວ ມີເມັດກໍຢ່າເຮັດໃຫ້ສຸກແລ້ວ ມີການຜ່ານໄຟແລ້ວຫັ້ນນະ ຫຼືມີການຈິ້ມດ້ວຍເລັບ ຈິ້ມດ້ວຍມີດ ຫຼືຈີ້ດ້ວຍໄຟ. ເພິ່ນກໍເລີຍອະທິບາຍວ່າ ຄຳວ່າຈິ້ມດ້ວຍມີດ ຈິກດ້ວຍເລັບ ຈີ້ດ້ວຍໄຟ ເຮັດແນວໃດ? ໃຫ້ເອົາໝາກໄມ້ມາທັງໝົດນັ້ນ ມາໃສ່ພາຊະນະດຽວກັນ ແລ້ວກໍເອົາເລັບນີ້ ຢິກລົງໄປ ຫຼືວ່າເອົາມີດຂອງມີຄົມ ມີເຂັມເປັນຕົ້ນນີ້ ສຽບລົງໄປ ຫຼືວ່າເອົາເລັບ ເລັບເຮົານີ້ກໍໄດ້ ເລັບອັນພວກນົກພວກຫຍັງກໍໄດ້ທີ່ມັນຄົມຫັ້ນເນາະ ຫຼືແມ້ແຕ່ເອົາໄຟໄປຈີ້ລົງ ແລ້ວກ່າວວ່າ ກັບປິຍັງພັນເຕ. ແຕ່ພະຕ້ອງສັ່ງກ່ອນເດ້ ພະຕ້ອງສັ່ງວ່າ ກັບປິຍັງກະໂຣຫິ ສັ່ງໂຍມ ຫຼືສັ່ງຈົວ ກັບປິຍັງກະໂຣຫິ ແປວ່າທ່ານ ຈົ່ງເຮັດໃຫ້ສົມຄວນ. ໂຍມກໍເອົາມີດ ເລັບ ຫຼືໄຟຈີ້ລົງໄປ ກ່າວວ່າ ກັບປິຍັງພັນເຕ ທ່ານຜູ້ຈະເລີນ ສົມຄວນເຂົ້າໃນ. ຈົບ ສ່ຳນີ້ແຫຼະ ສັນໄດ້. ແຕ່ວ່າສິກຂາບົດນີ້ນີ້ ແທບຈະບໍ່ມີຜູ້ໃດປະພຶດເລີຍເດ້. ຍັງເຫັນພໍປະພຶດໄດ້ກໍຄືສາຍປ່າຂອງທາງໄທ ແລ້ວກໍສາຍທີ່ເຂົາສຶກສາວິໄນ ທີ່ເຫຼືອກໍແມ່ນບໍ່ເຂົ້າໃຈ. ກັບປິຍະພັນເຕ ເພິ່ນວ່າ ບໍ່ຖືກ ຕ້ອງກັບປິຍັງພັນເຕ. ແຕ່ເວົ້າພາສາລາວກໍໄດ້ເນາະ ເວົ້າພາສາລາວເລີຍ ພະກໍສັ່ງວ່າ ເຮັດໃຫ້ສົມຄວນດູ ໂຍມກໍເຮັດຄືອາດຕະມາເວົ້າມື້ກີ້ນີ້ແຫຼະ ສົມຄວນຂ້ານ້ອຍ. ອັນນີ້ຕ້ອງເຮັດດຸໆ ຈັ່ງຄ່ອຍຈື່. ໝາກໄມ້ນະ ເອົາມາລວມກັນ ໃຫ້ມັນຕິດກັນເດ້. ຄັນບໍ່ຕິດກັນນີ້ນະ ສະເພາະໂຕທີ່ຕິດກັນ ຈິ້ມເມັດໃດເມັດໜຶ່ງໄດ້ໝົດ. ແຕ່ບາດນີ້ນີ້ນະ ໃນສິກຂາບົດເວົ້າເລື່ອງຂອງການພາກຂອງຂຽວ ເດັດຕົ້ນໄມ້ ຕັດຕົ້ນໄມ້ ຕັດຫຍ້າເປັນຕົ້ນນີ້ນະ ເພິ່ນເລີຍເວົ້າຂອງຂຽວມີສອງຢ່າງ. ໜຶ່ງ ພູຕະຄາມ ຂອງຂຽວທີ່ຍັງຕິດຢູ່ກັບພື້ນທີ່ເກົ່າ ບໍ່ທັນຖືກຖອນອອກມາ. ສອງ ພີຊະຄາມ ຂອງຂຽວທີ່ຖືກຖອນອອກມາແລ້ວ ແຕ່ຍັງປູກຂຶ້ນ. ຢ່າງເຊັ່ນ ຜັກບົ້ງ ຜັກກະເສດ ຫົວຫອມ ກະທຽມ ພວກນີ້ເນາະ ໝາກເຜັດນີ້ ມັນຍັງປູກຂຶ້ນເນາະ ກໍຕ້ອງເອົາມາເຮັດຄືກັນບາດນີ້. ເຮັດແບບໃດລະ? ແບບນີ້ແຫຼະ ເວົ້າແບບດຽວກັນເລີຍ. ສະນັ້ນໄປກິນຕຳບັກຫຸ່ງນີ້ຄ່ອນຂ້າງລຳບາກ ໂດຍສະເພາະຮ້ານຄ້າທີ່ປາແດກເພິ່ນແຊບ ເພິ່ນໃສ່ປາແດກຫຼາຍໆເນາະ ນ້ຳມັນກໍຫຼາຍແມ່ນບໍ່ລະ? ເມັດໝາກເລັ່ນ ເມັດໝາກເອິກ ເມັດໝາກເຜັດ ມັນກໍໄຫຼໄປຕາມນ້ຳ. ອັນນີ້ເຮັດບໍ່ໄດ້. ວິທີເຮັດກໍຄື ຄັນເຂົາຕຳມາແລ້ວກໍຕ້ອງເຄ່ຍໃຫ້ມັນຕິດກັນເປັນພືດໄປໝົດເລີຍ ແລ້ວຈັ່ງຄ່ອຍໃຫ້ເຂົາໄປຈິ້ມລົງ. ຄັນເປັນແຈ່ວນີ້ເຮັດບໍ່ໄດ້ເລີຍເດ້. ສົມມຸດຕຳແຈ່ວໝາກເຜັດມາ ນ້ຳເປັນນ້ຳຢູ່ຊີ້ນະ ເຮັດບໍ່ໄດ້ ນອກຈາກເອົາໄປເທໃສ່ບາດ ແລ້ວເຮັດຢູ່ບາດ ໃຫ້ມັນຊຶມໄປໃນບາດເນາະ ແບບນີ້. ຄັນມັນຕິດກັນເປັນພືດຢູ່ແລ້ວນີ້ນະ ຢູ່ພາຊະນະດຽວກັນຫັ້ນເດ້ ຈິ້ມລົງອັນໃດອັນໜຶ່ງ. ຢ່າງເຊັ່ນເນາະ ເຮົາເອົາຜັກບົ້ງ ໝາກເລັ່ນ ໝາກເຜັດ ໝາກໄມ້ກໍຕາມ ມາກອງຢູ່ໃນຊາມອັນດຽວກັນເລີຍ. ອາຈານ ເຮັດກັບປິຍະໃຫ້ພວກຂ້ານ້ອຍແດ່. ພະກໍສັ່ງວ່າ ກັບປິຍັງກະໂຣຫິ ເມຍວ່າ ກັບປິຍັງພັນເຕ ສຽບໄປ. ແລ້ວຈັ່ງໄປຕຳກໍໄດ້ໝາກຫຸ່ງ ບາດນີ້ບໍ່ຕ້ອງເຮັດກັບປິຍະແລ້ວ. ຄັນເອົາເຄື່ອງມັນມາເຮັດກັບປິຍະກ່ອນແລ້ວຫັ້ນນະ ໃສ່ປາແດກຫຼາຍກໍບໍ່ເປັນຫຍັງບາດນີ້. ອັນນີ້ເອີ້ນວ່າວິທີການເນາະ ເຫດຜົນກໍຄືນັ້ນແຫຼະ. ມັນເປັນໝາກໄມ້ທີ່ຍັງປູກຂຶ້ນ ເພິ່ນລະບໍ່ໃຫ້ບໍລິໂພກ. ຄັນປູກບໍ່ຂຶ້ນແລ້ວຈັ່ງຄ່ອຍໃຫ້ບໍລິໂພກຊີ້ນະ. ໂດຍທີ່ສຸດແມ້ແຕ່ເອົາໄປຕົ້ມແລ້ວນີ້ ເຖິງມັນຈະບໍ່ທັນຕາຍໝົດ ແຕ່ມີການຕົ້ມແລ້ວນີ້ນະ ສົມມຸດຕົ້ມມັນບໍ່ທັນສຸກເນາະ ເອົາໄປປູກມັນກໍຍັງຂຶ້ນຢູ່ຊີ້ນະ. ອັນນັ້ນກໍຊື່ວ່າສຸກແລ້ວ. ຢ່າງເຊັ່ນໝາກເລັ່ນນີ້ນະ ເພິ່ນກໍໄປຈີ່ໄຟແລ້ວຈຶ່ງມາຕຳແມ່ນບໍ່? ແຕ່ວ່າເມັດບາງເມັດມັນບໍ່ທັນຕາຍ ມັນໄປປູກມັນຍັງຂຶ້ນຢູ່ ແຕ່ກໍບໍ່ມີຜົນແລ້ວ ເພາະມີການເຮັດໃຫ້ສຸກແລ້ວ. ຜ່ານໄຟມາແລ້ວນະ ອັນນີ້ກໍໄດ້ຢູ່. ເຂົ້າໃຈບໍ່? ເຂົ້າໃຈ. ໃຫ້ສົມຄວນແກ່ສະມະນະ, ສະມະນະບໍ່ຄວນສັນຂອງທີ່ມັນຍັງເປັນພີຊະຄາມ. ມີອື່ນອີກບໍ່? ໂອ້ ອັນນີ້ສຳຄັນເດ້ ນີ້ເດ້. ຜູ້ໃດນະຊິຊ່ອຍຕອບ? ແມ່ໝອນຊະ. ແມ່ອອກສີລາວຖາມວ່າ ເຂົາເຈົ້າເອົາຄຳປິວຫັ້ນນະ ໄປຕິດພະ ແລ້ວຕິດຮອດປາກພະພຸ້ນນະ ມັນຊິບໍ່ບາບບໍ່ ເພິ່ນວ່າ. ເຫັນບໍ່ ພະພຸດທະຮູບບາງອົງເຂົາຕິດໝົດໂຕເລີຍເນາະ ຕິດຈົນງາມ ເພິ່ນວ່າ. ເຈດຕະນາເຂົານີ້ບໍ່ແມ່ນເຈດຕະນາທຳຮ້າຍບໍ່? ເປັນເຈດຕະນາບູຊາບໍ່? ຄັນເຈດຕະນາບູຊາຄືບຸນນັ້ນແຫຼະ. ໄປເບິ່ງຢູ່ບາງບ່ອນແໝ ບໍ່ເວົ້າບາງບ່ອນຊະ ມື້ວານ ມື້ກ່ອນເນາະ ກ່ອນໜ້ານັ້ນແຫຼະ ຕອນເຮົາໄປພັກຢູ່ພະບາດໂພນສັນຫັ້ນນະ ອາຈານກໍເຂົ້າໄປວັດໂພນສັນ ເປັນພະພຸດທະຮູບທີ່ອາຈານເຄີຍຢູ່ວັດໂພນສັນຫັ້ນເນາະ. ປ້າມ ຄືງາມແທ້ ມັນຄືຕ່າງຕອນເຮົາຢູ່ ແຕ່ເຂົາເຮັດໃໝ່ເລີຍ ເຂົາໄປຂັດໃໝ່ ແລ້ວກໍທາສີ ຢ່າແມ່ນລົງທອງຊັ້ນບໍ່ຈັກເດ້ ຕິດຄຳປິວຊັ້ນກໍບໍ່ຈັກ. ງາມດີເດ້. ມັນກະບໍ່ໄດ້ຜິດຫຍັງຫັ້ນນະ ມັນກະ ເພາະເຈດຕະນາເຂົາຄືຢາກເຮັດໃຫ້ງາມຂຶ້ນຊີ້ນະ ແຕ່ບາງເທື່ອກະເຈດຕະນາດີຢູ່ ບາງເທື່ອກະບໍ່ຄວນກໍມີເດ້. ເຄີຍບໍ່ເອົາອັນເຂົ້າໜຽວໄປຕິດຫົວພະນະ ໄປບູຊາພະວ່າຊັ້ນເດ້ ປັ້ນເຂົ້າໜຽວໄປສາມອັນ ສາມຄຳນ້ອຍໆ ກໍໄປຕິດໃສ່ຕາມຫົວຕາມຫູພະນີ້ ແບບໄປຕິດອີ່ຫຍັງເກາະ. ຄັນຜູ້ເອົາໄປໃສ່ບາດກໍໄຄເນາະ ພະຢືນຢູ່ຫັ້ນນະ ເພິ່ນໄປຕິດເລີຍ ຕິດຕາມເສື້ອຕາມຜ້າ ບ່ອນເພິ່ນຊິວາງໃສ່ກໍມີ. ອັນນີ້ບໍ່ຄັກແທ້ ອັນນີ້ບໍ່ຄັກ ບໍ່ເຫັນດີນຳ ອັນນີ້ເນາະ ເປັນການບໍ່ເຄົາລົບຕໍ່ພະພຸດທະເຈົ້າ. ເພາະມັນບໍ່ແມ່ນປະດັບ ອັນນີ້ເນາະ. ໜ້າຈະພໍເຂົ້າໃຈເນາະ. ຂໍຖາມແດ່ວ່າ ສົມມຸດວ່າພະບາງອົງຢາກສ້າງວັດ ແລະ ເຈດີ ແຕ່ບໍ່ມີໂຍມຊ່ວຍ ແລະ ທາງພໍ່ແມ່ ແລະ ຍາດທັງຫຼາຍກໍບໍ່ມີ, ແລ້ວພະອົງນັ້ນມີຄວາມຄິດວ່າ ເຮົາກະຊິຕາຍ, ຮ່າງກາຍຂອງເຮົາກະບໍ່ເປັນປະໂຫຍດຫຍັງເລີຍ. ເພິ່ນຄິດຈະຕັດລູກອັນທະໂຕເອງ ສະຫຼະໃຫ້ໂຍມ ປະວາລະ ອີ່ຫຍັງນີ້ ໄປເຮັດສິ່ງທີ່ສົມຄວນ ແລ້ວມາສ້າງແບບນີ້ໄດ້ບໍ່? ໂອ້ ຄິດຈະຕັດລູກອັນທະຂາຍ. ພະອົງໃດຄືບໍ່ເລິກແທ້? ອາຈານເຄີຍເລົ່າໃຫ້ພວກເພິ່ນຟັງເນາະ ວ່າສະໄໝນີ້ນີ້ນະ ເຂົາມີການຂາຍລູກອັນທະກັນ ລູກລະ 6 ລ້ານບາດ ສອງລູກກໍ 12 ລ້ານ. ສົງໄສເພິ່ນກໍເລີຍຄິດເນາະ ຄິດວ່າ ເອະ ຈັ່ງໃດເຮົາກໍຕາຍນາ ຕັດໄປຂາຍຊະຈັກລູກເປັນຫຍັງ ເອົາມາສ້າງວັດ. ໂອ້ ຄິດໄດ້ແນວໃດ? ບ່ອນ ເຮົາຍັງງົງນະ ຄົນຄິດຈະຂາຍລູກອັນທະນີ້ ໃຫ້ຂາຍໄຕຂາຍຫຍັງກໍຊິວ່າເນາະ. ໂອ້ ແມ່ນອາຈານແກ່ນບໍ່ນີ້? ໂອ້ ອາຈານແກ່ນນີ້ລະກັນຊ່າງຄິດນະ. ສົມມຸດວ່າຕັດອະໄວຍະວະສ່ວນໃດສ່ວນໜຶ່ງຊະ ກໍຈະໄປເຈາະຈົງລູກອັນທະໂຕເນາະ. ສົມມຸດອະໄວຍະວະສ່ວນໃດສ່ວນໜຶ່ງຊະ ສົມມຸດອາຈານນີ້ເນາະ ແມ່ໝອນ ໄຕອາຈານນີ້ດີຂະໜາດໃດ ໃຈດີດີ ໄຕອາຈານນີ້ນະ. ແຕ່ວ່າ ໂອ້ຍ ເງິນສ້າງເຈດີບໍ່ມີ ໄຕນີ້ເຂົາຂາຍແພງບໍ່ແມ່ໝອນ? ສົມມຸດຊີ້ເນາະ ໂອ້ ໄຕຂ້າງໜຶ່ງຫຼາຍແສນບາດເດ້ອາຈານ. ຄັນຊັ້ນເອົາໄຕອາດຕະມາໄປຂາຍແມ່ໝອນ ແມ່ໝອນ ໄປເຮັດໃຫ້ມັນສົມຄວນເດີ. ເພິ່ນກໍເວົ້າຖືກຕ້ອງຫັ້ນນະ ໃຫ້ຕັດເອົາໄຕໄປ. ຕອນໄປທຳລາຍມັນເປັນອາບັດ ເພາະການທຳຮ້າຍຕົວເອງ. ເນາະ. ແຕ່ຫຼັງຈາກສະຫຼະໃຫ້ແມ່ໝອນແລ້ວ ແມ່ໝອນເອົາໄປເຮັດຫຍັງ ເລື່ອງຂອງແມ່ໝອນບາດນີ້. ສະຫຼະແທ້ໆນະເນາະ ແມ່ໝອນກໍເອົາໄປຂາຍບໍ່ ຫຼືຫຍັງກໍແລ້ວຕາມແຕ່ເອົາມາ ແຕ່ວ່າບໍ່ຄວນດອກນະ. ຢ່າເຫັນແກ່ເງິນແກ່ທອງປານນັ້ນ. ພະພຸດທະເຈົ້າບໍ່ສັນລະເສີນເດ້. ພິກຂຸທັງຫຼາຍ, ເງິນແລະທອງສົມຄວນແກ່ບຸກຄົນໃດ? ບຸກຄົນໃດຍິນດີແກ່ເງິນ, ຍິນດີເງິນແລະທອງ? ເງິນແລະທອງສົມຄວນແກ່ບຸກຄົນໃດ? ກາມະຄຸນຫ້າກໍສົມຄວນແກ່ບຸກຄົນນັ້ນ. ກາມະຄຸນຫ້າສົມຄວນແກ່ບຸກຄົນໃດ? ຂໍໃຫ້ຊົງຈຳໄວ້ເຖີດວ່າ ນັ້ນບໍ່ແມ່ນທຳຂອງສະມະນະເຊື້ອສາຍສາກະຍະບຸດ ຄືບໍ່ແມ່ນລູກບໍ່ແມ່ນຫຼານຂອງຂ້ອຍເດ້ ເພິ່ນວ່າ. ຜູ້ໃດຕ້ອງການຫຍ້າໃຫ້ສະແຫວງຫາຫຍ້າ, ຕ້ອງການກຽນໃຫ້ສະແຫວງຫາກຽນ, ຕ້ອງການບຸລຸດໃຫ້ສະແຫວງຫາບຸລຸດເດີ້. ແຕ່ຕະຖາຄົດບໍ່ເຄີຍເວົ້າໄວ້ໂດຍປະການທັງປວງວ່າ ຜູ້ຕ້ອງການເງິນໃຫ້ສະແຫວງຫາເງິນ, ຂ້ອຍບໍ່ເຄີຍເວົ້າ. ເພິ່ນເວົ້າແບບນີ້ເດ້. ພະພຸດທະເຈົ້ານັ້ນແມ່ນບໍ່ເດ້. ແຕ່ວ່າເພິ່ນເວົ້າໄວ້ໃນນີ້ອີກ ຄືເຕີມວ່າ ພິກຂຸທັງຫຼາຍ ມີຢູ່ເດີ້ ຄົນທີ່ເຂົາມີສັດທາເຫຼື້ອມໃສ, ເຂົານຳເງິນນັ້ນໄປໄວ້ໃນມືກັບປິຍະກາລົກ ໝາຍເຖິງໄວຍາວັດຈະກອນນັ້ນແຫຼະ. ເຮົາອະນຸຍາດໃຫ້ຍິນດີຂອງທີ່ເກີດຂຶ້ນຈາກເງິນແລະທອງນັ້ນ, ບໍ່ໄດ້ອະນຸຍາດໃຫ້ຍິນດີເງິນແລະທອງເລີຍ. ນີ້ ດຽວຕໍ່ ອາຈານແກ່ນກະ ໂອ້ ຄຶດຫຼາຍໂພດບໍ່ ຂະໜາດວ່າ ຢາກສ້າງວັດແລ້ວ ຢາກໄປເປັນເຈົ້າອາວາດແລ້ວນີ້ ເບິ່ງຊົງນີ້ ຄິດຈະຂາຍລູກອັນທະ. ກະຕອບໃຫ້ເພິ່ນແບບນີ້ເດີ ຂະໜາດເດີ. ຖາມຊື່ໆ ຢ່າເຮັດແທ້ເດ້ ຖາມຊື່ໆ. ມີບໍ່? ມີຄຳຖາມບໍ່ ຍາດໂຍມ? ຈັກໂມງແລ້ວຕອນນີ້? ໂອ້ ຄືຍັງໜ້ອຍແທ້ນີ້. ຕອບໄປໄວໆເດີ. ໃນໝູ່ບ້ານມີຄົນຕາຍ ຄົບທຳບຸນແຈກກະກຽມກອງອັດຖະແລ້ວ ພັດມີຄົນຕາຍທັບໃສ່, ພັດເຮືອນນັ້ນພັດບໍ່ຕັ້ງ, ຢ້ານຄົນຕາຍທັບໄດ້ບຸນໝົດ. ລໍປົງສົບຄົນຕາຍທັບແລ້ວຄ່ອຍຕັ້ງກອງບຸນ ແມ່ນບໍ່ກັນນະ? ເຂົ້າໃຈບໍ່? ຟັງແລ້ວກໍງົງໄປນຳບໍ່? ມີແຕ່ທັບກັບທັບ. ມີຄົນຕາຍທີ ຄົນທີແລກກ່ອນ ແລ້ວມີຄົນຕາຍຕໍ່. ຄົນຕາຍຕາມຫຼັງ ເຂົາເອີ້ນຄົນຕາຍທັບເນາະ. ທີນີ້ຜູ້ຕາຍກ່ອນກໍເລີຍບໍ່ເຮັດບຸນແຈກເຂົ້າແຫຼະ, ຢ້ານໃຫ້ຜູ້ຕາຍທີຫຼັງຊິໄດ້ບຸນຂອງອັນຜູ້ຕາຍກ່ອນ ວ່າຊັ້ນ. ຖືກບໍ່ແບບນີ້ນະ? ໃຫ້ເອົາໄປເຜົາ ເອົາໄປເຜົາແລ້ວບໍ່ໄດ້ຈັ່ງຄ່ອຍແຈກ ວ່າ ບໍ່ກ່ຽວດອກເນາະ. ເຂົາຈະໄດ້ບຸນຫຼືບໍ່ໄດ້ບຸນນີ້ນະ ມັນຢູ່ທີ່ຖານະຂອງເຂົາອັນໜຶ່ງກ່ອນ. ເຂົາຢູ່ພົບພູມທີ່ຄວນໄດ້ບໍ່? ສອງກໍຄືເຈົ້າເຈາະຈົງໃຫ້ເຂົາບໍ່? ເຈົ້າບໍ່ໄດ້ເຈາະຈົງໃຫ້ຜູ້ຕາຍທັບນີ້ນະ, ເຈົ້າເຈາະຈົງໃຫ້ຜູ້ໃດກໍຜູ້ນັ້ນແຫຼະ, ຜູ້ນັ້ນລະໄດ້. ຂາຍສັດແລ້ວບໍ່ຮູ້ວ່າຜູ້ຊື້ນັ້ນຈະໄປລ້ຽງຫຼືຂ້າ, ແບບນີ້ຜູ້ທີ່ຂາຍຈະເປັນບາບບໍ່? ຂາຍຊີວິດຄົນອື່ນເປັນບາບແນ່ນອນ, ເປັນສິ່ງທີ່ບໍ່ສົມຄວນເນາະ. ແຕ່ວ່າກໍບໍ່ເປັນການຂ້າສັດຫັ້ນນະ. ຄັນຂາຍຊີວິດຂອງຄົນອື່ນກໍແນ່ນອນແຫຼະ ມັນກໍເປັນອັນນັ້ນ. ຜ່ານມາມີພໍ່ຕູ້ຢູ່ບ້ານ ເພິ່ນບໍ່ສະບາຍ ແລະ ດີຄືນ ແລະ ກໍຕາຍໄປ. ມັນດີໃດເດລະຕາຍ? ໂອ້ຍ ຜູ້ໃດຖາມມານີ້ຮະ? ຟັງໃສ່ກັນເດີ. ຜ່ານມາມີພໍ່ຕູ້ຢູ່ບ້ານ ເພິ່ນບໍ່ສະບາຍ ແລະ ດີຄືນແລ້ວ ເພິ່ນວ່າ ແລ້ວເພິ່ນຕາຍໄປ. ບໍ່ສະບາຍດີຄືນແລ້ວວ່າຕາຍ. ຕ້ອງບອກວ່າບໍ່ສະບາຍແລ້ວຕາຍເລີຍເນາະ ເພິ່ນວ່າຈັ່ງຊີ້ຊະ. ຜູ້ເຖົ້າເພິ່ນວ່າມີບຸນຫຼາຍແມ່ນແທ້ບໍ່? ເຂົ້າໃຈຄຳຖາມເພິ່ນບໍ່? ອາຈານອ່ານແລ້ວກໍງົງຄຳຖາມເພິ່ນໄດ໋ນີ້ນະ. ຜ່ານມາມີພໍ່ຕູ້ຢູ່ບ້ານ ເພິ່ນບໍ່ສະບາຍ ແລະ ດີຄືນ. ປ່ວຍແລ້ວລະດີເນາະນີ້ເນາະ ແລ້ວກໍຕາຍໄປ. ດີແລ້ວກໍຕາຍ. ຜູ້ເຖົ້າເພິ່ນວ່າມີບຸນຫຼາຍແມ່ນແທ້ບໍ່? ຄົນບຸນຫຼາຍຍັງຊິປ່ວຍ? ແລ້ວຄົນບໍ່ມີບຸນນັ້ນແຫຼະ ມັນຕ້ອງຄ່ອຍປ່ວຍເນາະ. ບາບຂໍ້ເຈົ້າບຽດບຽນສັດ ມັນສົ່ງຜົນ ເຈົ້າກໍປ່ວຍເນາະ. ແຕ່ເຈົ້າຕາຍໄວກໍຄືບາບຂໍ້ເຈົ້າຂ້າສັດສົ່ງຜົນ ກໍຕາຍໄວ. ຂ້ານ້ອຍຢາກເຮັດບຸນແຕ່ບໍ່ມີຊັບ ເລີຍຊວນຍາດຕິທຳທີ່ມີຊັບມາເຮັດບຸນ ຂ້ານ້ອຍໄດ້ອານິສົງແບບໃດຂ້ານ້ອຍ? ເພິ່ນວ່າ ໂອ້ ຂ້ານ້ອຍບໍ່ມີເງິນບໍ່ມີທອງ ແຕ່ຂົນຂວາຍໃນການໃຫ້ໝູ່ຜູ້ມີຊັບມາເຮັດ ໄດ້ບຸນແບບໃດ? ໂອ້ ແນ່ນອນແຫຼະເນາະ. ຄັນເພິ່ນເວົ້າຕາມບາງບ່ອນ ເພິ່ນກໍຈະບອກວ່າ ຜູ້ໃດຊັກຊວນຄົນອື່ນເຮັດ ຕົວເອງບໍ່ເຮັດ ທານຈະມີບໍລິວານແຕ່ບໍ່ມີຊັບ. ຜູ້ໃດໃຫ້ທານດ້ວຍຕົນເອງ ບໍ່ຊັກຊວນຄົນອື່ນ ຜູ້ນັ້ນຈະມີຊັບແຕ່ບໍ່ມີບໍລິວານ. ຄັນຜູ້ໃດບໍ່ເຮັດທັງສອງຢ່າງເລີຍ ກະບໍ່ມີທັງຊັບ ບໍ່ມີທັງບໍລິວານ. ແຕ່ຜູ້ໃດເຮັດທັງທານ ຂົນຂວາຍໃຫ້ຄົນອື່ນໄດ້ເຮັດນຳ ຜູ້ນັ້ນກະມີທັງຊັບ ມີທັງບໍລິວານ. ອັນນີ້ເວົ້າແບບເຈາະຈົງໃຫ້ເຫັນວ່າອານິສົງມັນເປັນແບບນັ້ນຊື່ໆເດ້. ແຕ່ແທ້ທີ່ຈິງແລ້ວນີ້ນະ ບຸນມັນກໍຕ້ອງເຮັດໃຫ້ມີຄວາມສຸກ. ອັນໃດເປັນຄວາມສຸກ ມັນກໍຈະບັນດານແບບນັ້ນແຫຼະໃຫ້ເກີດຂຶ້ນຫັ້ນນະ. ແຕ່ໂດຍຕົງແລ້ວຄືທານຈັ່ງຄ່ອຍມີຊັບ. ອັນນີ້ມັນເປັນໄວຍາວັດຈະ ຂົນຂວາຍເນາະ, ຂົນຂວາຍຊ່ວຍເຫຼືອກິດຄົນອື່ນ ໂດຍຊັກຊວນຄົນອື່ນໃຫ້ເຮັດນະ. ຢ່າງນ້ອຍໆກໍຕາມແຫຼະ ສິ່ງທີ່ດີໆນະ ຈະມີຄົນຊັກດຶງເຂົ້າມາຫາເຈົ້າແນ່ນອນໃນອະນາຄົດເດ້. ຄັນແບບນີ້ນະ ອານິສົງບໍ່ໜ້ອຍດອກ. ໃນກາລະທານະສູດ ພະພຸດທະເຈົ້າຕັດໄວ້ເດ້ ບຸກຄົນຜູ້ໃຫ້ທານ ໃນທານຜູ້ປະພຶດພົມມະຈັນເປັນຕົ້ນ ໃຫ້ທານຕາມການເປັນຕົ້ນນີ້ນະ ແມ້ຜູ້ທີ່ອະນຸໂມທະນານຳ ຫຼືຜູ້ຂົນຂວາຍຊ່ວຍເຫຼືອ ໄວຍາວັດຈັງກະໂຣນຕິວາ ເພິ່ນວ່າ ກຸ່ມນັ້ນກໍບໍ່ໃຫ້ຜົນເດ້ ເຂົາກໍໄດ້ບຸນຄືກັນ. ແຄ່ອະນຸໂມທະນານຳຊື່ໆນະ ກໍໄດ້ບຸນລະ ແລະຂົນຂວາຍຊ່ວຍເຫຼືອກໍໄດ້ບຸນຄືກັນເນາະ. ຖ້າຫາກບໍ່ແມ່ນພະສົງບັນລຸອະລະຫັນຕອນຕາຍ ຫຼືຕອນໃດຂ້ານ້ອຍ? ໂອ້ຍ ຕາຍແລ້ວຊິບັນລຸໄດ້ຈັ່ງໃດ? ອັນນີ້ກໍໄດ້ເນາະ. ສ່ວນຫຼາຍເຂົາເຈົ້າຂຽນຄຳຖາມແບບເຂົາເຈົ້າເຂົ້າໃຈ ແຕ່ເຮົາບໍ່ເຂົ້າໃຈເນາະ ຄຳຖາມເຂົາເຈົ້ານີ້ນະ. ຖ້າຫາກບໍ່ແມ່ນພະສົງບັນລຸອະລະຫັນຕອນຕາຍ ຫຼືຕອນໃດ? ເຂົາເຈົ້າວ່າ ຄວາມໝາຍເພິ່ນອາດຈະແບບວ່າ ຄັນບໍ່ໄດ້ເປັນພະສົງນີ້ນະ ບັນລຸໄດ້ແຕ່ອະນາຄາມີບໍ? ຕອນໃກ້ຈະຕາຍຈັ່ງມີໂອກາດບັນລຸອະລະຫັນບໍ? ອາດຈະແມ່ນແບບນີ້ເນາະ ຄຳຖາມນີ້ເນາະ. ກໍບອກວ່າ ຄົນຈະບັນລຸທຳນີ້ນະ ບໍ່ໄດ້ຢູ່ທີ່ເພດ ຈະເປັນຄະລືຫັດ ຈະເປັນບັນພະຊິດ ບັນລຸໄດ້ໝົດເລີຍ ຂໍແຄ່ດຳເນີນໄປຕາມອະລິຍະມັກອັນປະກອບດ້ວຍອົງແປດ. ຕ່າງກັນແຕ່ວ່າຄະລືຫັດນີ້ບັນລຸຮອດອະນາຄາມີແລ້ວ ເຂົາຈະດຳເນີນຊີວິດໄປແບບຄະລືຫັດໄດ້ ແຕ່ມື້ໃດກໍຕາມເຂົາບັນລຸອະລະຫັນແລ້ວນີ້ນະ ຄັນເຂົາບໍ່ບວດເຂົາຈະຕາຍ. ສະນັ້ນຄະລືຫັດຜູ້ເປັນອະລະຫັນ ແລະຍັງດຳເນີນຊີວິດຢູ່ບໍ່ມີເນາະ. ຄັນບັນລຸອະລະຫັນຕອນໃດຕ້ອງບວດມື້ນັ້ນ ຄັນບໍ່ບວດມື້ນັ້ນກໍຈະຕາຍ ຈະປະລິນິບພານເນາະ. ຕ່າງຈາກບັນພະຊິດເດ້ ບັນລຸເປັນພະອະລະຫັນແລ້ວກໍຍັງຢູ່ໄດ້ຈົນຄົບອາຍຸພຸ້ນ. ອັນນີ້ບັນພະຊິດ ມັນຈຶ່ງແຕກຕ່າງຈາກຄະລືຫັດແບບນັ້ນຊື່ໆເນາະ. ແຕ່ການບັນລຸທຳນີ້ບໍ່ໄດ້ມີຂໍ້ຈຳກັດເດ້. ໜ້າຈະໝົດຄຳຖາມພໍດີ ຮອດແລ້ວບໍ່ 10 ໂມງ ພໍດີເລີຍແມ່ນບໍ່? ໂອ້ ຍັງນາທີໜຶ່ງ ເກີນນາທີໜຶ່ງ. ແມ່ອອກສຸກິຕາ ຕັ້ງໃຈມາແຕ່ປາກເຊ ເພິ່ນເກີນນຳນາທີກໍຢ່າເທາະເນາະ ແມ່ສຸກິຕາເນາະ. ເດີນທາງມາແຕ່ປາກເຊດົນກວ່າຫັ້ນນະ. ມື້ນີ້ກະຄົງຈະພໍສົມຄວນ. ອາດຕະມາພາບໄດ້ໃຊ້ຄຳເວົ້າຄຳຈາອັນໃດໄປ ອາດຈະກະທົບກະທັ່ງຈິດໃຈທ່ານຜູ້ໃດຜູ້ໜຶ່ງ ກໍຕ້ອງຂໍອະໄພນຳໃນໂອກາດນີ້ເນາະ. ເພາະວ່າເວົ້າບາງທີກໍອາດຈະມີຜູ້ມັກແດ່ ຜູ້ບໍ່ມັກແດ່ຫັ້ນນະ, ໂດຍສະເພາະເວົ້າວິໄນຂັດໃຈພະ ເວົ້າທຳມະຂັດໃຈໂຍມເນາະ. ຄັນຂັດໃຈທ່ານຜູ້ໃດຜູ້ໜຶ່ງກໍຕ້ອງຂໍອະໄພ. ອັນນີ້ອາດຕະມາກໍເວົ້າຕາມທຳ ຕາມວິໄນທີ່ເພິ່ນບັນຍັດເອົາໄວ້. ຜູ້ໃດເຮັດໄດ້ກໍດີໄປ, ຜູ້ໃດເຮັດບໍ່ທັນໄດ້ກໍຄ່ອຍໆພັດທະນາໄປເລື້ອຍໆເນາະ. ເອົາລະເນາະ, ກໍຂໍອະນຸໂມທະນາບຸນນຳທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.